ດຽວໃນມື້ນີ້ເນາະ ດຽວເຮົາມາແລກປ່ຽນບົດຮຽນນຳກັນ ແລກປ່ຽນບົດຮຽນນຳກັນ ເຊິ່ງໃຜມີຫຍັງທີ່ຢາກຈະມາແລກປ່ຽນບົດຮຽນ ກະສາມາດມາແລກປ່ຽນບົດຮຽນນຳຂ້ອຍໄດ້ເນາະ. ທຸກຄົນຍິນຊັດເຈນບໍ່? ພາບ ແລະ ສຽງຊັດເຈນບໍ່? ໄດ້ຍິນ. ໂດຍ ໂດຍ. ໂອເຄ ຖ້າວ່າຊັດເຈນ ດຽວລໍອີກຈັກໜ້ອຍເນາະ ລໍທີມງານເຮົາເຂົ້າມາເພີ່ມກ່ອນ ເພາະວ່າຂ້ອຍກະແຈ້ງມີດຕິ້ງຊ້າແດ່ໜ້ອຍໜຶ່ງ. ທຸກຄົນຍັງເຫັນພາບ ແລະ ກະກ້ອງຊັດເຈນບໍ່? ໂດຍ ໂດຍ ເຫັນແລ້ວ ເຫັນແລ້ວ. ໂອເຄ. ຈໍໃຫຍ່ແລ້ວເນາະ ບັດນີ້ເນາະ. ໂອ້ ມື້ນີ້ແປກເນາະ ມື້ນີ້ຖືວ່າເປີດກ້ອງນະ ເພາະທີ່ຜ່ານມານີ້ຈະເປັນການ ບໍ່ວ່າຈະເປັນມີດຕິ້ງເທຣດສົດ ຫຼືວ່າຈະເປັນມີດຕິ້ງແຊອີ່ຫຍັງຕ່າງໆ ຈະບໍ່ໄດ້ເປີດກ້ອງ. ມື້ນີ້ນີ້ຖືວ່າມາພິເສດໜ້ອຍໜຶ່ງ ເປີດກ້ອງເນາະ. ຫວັງທຸກຄົນຈະບໍ່ຕົກໃຈຕິ ເຂີນກ້ອງຢູ່. ສະບາຍດີຄົນທີ່ເຂົ້າໃໝ່ເດີ ສະບາຍດີທຸກຄົນ. ໂອເຄເນາະ ໃນນີ້ມີໃຜທີ່ຍັງເປັນມືໃໝ່ບໍ່ ຫຼືວ່າເຂົ້າມາໃນວົງການເທຣດນີ້ຍັງບໍ່ທັນຮອດ 3 ເດືອນນີ້ມີບໍ່? ມີ ມີ ມີອາຈານ. ມີ ມີອາຈານ. ໂອເຄເນາະ ກະຖືວ່າກະມີຫຼາຍຄົນເນາະທີ່ຍັງເປັນມືໃໝ່ ແລະກະບາງຄົນທີ່ ໂອເຄ ກະຢູ່ໃນຕະຫຼາດນີ້ມາກະລະດັບໜຶ່ງແລ້ວ 5-6 ເດືອນແລ້ວເນາະ ກະມີ ບາງຄົນກະຢູ່ມາເປັນປີແລ້ວກະມີ. ຂ້ອຍນີ້ກະຢູ່ມາກະ 3 ປີແລ້ວເນາະ. ຖາມວ່າທຸກມື້ນີ້ເທຣດໄດ້ກຳໄລທຸກມື້ບໍ່? ກຳໄລທຸກຮອບທີ່ເຂົ້າຕະຫຼາດບໍ່? ບໍ່, ຂ້ອຍກ້າເວົ້າເຕັມປາກເລີຍວ່າ ບາງຮອບກະໄດ້ກຳໄລ, ບາງຮອບກະຂາດທຶນ, ບາງມື້ກະໄດ້ກຳໄລ, ບາງມື້ກະຂາດທຶນ. ແຕ່ສະຫຼຸບທ້າຍເດືອນ ຫຼືວ່າໃນໄລຍະຍາວ ເຮົາສາມາດທີ່ຈະມີກຳໄລໄດ້. ເຖິງແມ້ວ່າມື້ນີ້ຂາດທຶນ, ມື້ມີກຳໄລ ຫຼືວ່າສອງມື້ຂາດທຶນຕິດກັນ, ແຕ່ວ່າໃນໄລຍະຍາວໃນ 1 ເດືອນນັ້ນ ເຮົາມີກຳໄລ. ດຽວມາເບິ່ງເນາະ ໃນຫົວຂໍ້ໃນມື້ນີ້ກໍຈະເປັນໃນເລື່ອງຂອງວິທີການ ແລະ mindset ທີ່ຈະເຮັດໃຫ້ເຈົ້ານັ້ນມີກຳໄລ ແລະ ຢູ່ລອດໃນຕະຫຼາດ. ຫາເບິ່ງເນາະວ່າຄົນທີ່ເຂົາເຈົ້ານັ້ນມີກຳໄລ ແລະ ເຂົາເຈົ້າສາມາດທີ່ຈະຢູ່ລອດໃນຕະຫຼາດນີ້ໄດ້, ເຂົາເຈົ້າມີວິທີການ ແລະ ມີ mindset ແບບໃດ, ວິທີຄິດແບບໃດ. ແນ່ນອນເນາະ ໃນການເທຣດນີ້ບໍ່ວ່າແຕ່ໃນເລື່ອງຂອງວິທີການດອກ, ເອົາວິທີຄິດຂອງເຮົານີ້ກໍເປັນສິ່ງທີ່ສຳຄັນໄດ໋. ຖ້າວ່າເຮົາມີ mindset ມີວິທີຄິດທີ່ແບບຜິດໆນີ້ກໍຍາກຄືກັນທີ່ເຮົາຈະທຳກຳໄລຈາກຕະຫຼາດໄດ້. ມາ ດຽວອີກ 1 ນາທີເນາະ, ອີກ 1 ນາທີເດີ. ຫຼາຍຄົນກໍເຂົ້າມາເຫັນເປັນມີດຕິ້ງ ບໍ່ໄດ້ເຫັນກຣາຟ ບໍ່ໄດ້ເຫັນອີ່ຫຍັງ ກໍໂອເຄ ອອກໄປ, ເພາະວ່າຫຼາຍຄົນກໍຢາກແຕ່ຈະເທຣດຢ່າງດຽວ. ຫຼາຍຄົນກໍຢາກແຕ່ຈະເທຣດຢ່າງດຽວ ໂດຍທີ່ບໍ່ຢາກສຶກສາອີ່ຫຍັງຕ່າງໆ. ແນ່ນອນ ກ່ອນທີ່ເຮົານັ້ນຈະເຮັດອີ່ຫຍັງ ຫຼືວ່າກ່ອນທີ່ເຮົານັ້ນຈະສ້າງເງິນກັບສິ່ງໃດສິ່ງໜຶ່ງ, ເຮົາກໍຕ້ອງໄດ້ມີຄວາມຮູ້ກັບມັນຢູ່ແລ້ວ. ມີໃຜບໍ່ທີ່ເຂົ້າມາແລ້ວຫວັງ ເຫັນເຂົາເຈົ້າໄດ້ແລ້ວຢາກໄດ້, ເຫັນເຂົາເຈົ້າແບບເທຣດໄດ້ແລ້ວ ເຮົາກໍເຂົ້າໄປ ແລ້ວກໍເຕີມ ແລ້ວກໍຫວັງວ່າເຮົາຈະໄດ້ກຳໄລຄືກັບເຂົາເຈົ້າ. ຕຸ້ຍບອກເລີຍວ່າ ຖ້າວ່າທຸກຄົນຄິດແບບນີ້ນີ້ ທຸກຄົນເອົາເງິນມາຖິ້ມຊື່ໆ. ມາ ໂອເຄເນາະ, ກ່ອນອື່ນກະສະບາຍດີທຸກຄົນເດີ. ຂໍແນະນຳຕົວອີກເທື່ອໜຶ່ງເນາະ. ສຳລັບຂ້ອຍຊື່ວ່າຕຸ້ຍເນາະເດີ, ອາຍຸກະປີນີ້ 21 ປີ. ສຳລັບໃຜທີ່ອາຍຸຫຼາຍກວ່າກໍເອີ້ນຂ້ອຍເອີ້ນນ້ອງກໍໄດ້. ສຳລັບໃຜທີ່ອາຍຸນ້ອຍກວ່າຂ້ອຍ ເອີ້ນຂ້ອຍເອີ້ນອ້າຍກໍໄດ້, ບໍ່ຈຳເປັນຕ້ອງວ່າເອີ້ນອາຈອກອາຈານອີ່ຫຍັງເນາະ, ເພາະວ່າຂ້ອຍກໍບໍ່ໄດ້ຈົບຈາກສະຖາບັນອີ່ຫຍັງຕ່າງໆ, ບໍ່ໄດ້ມີໃບຮອງຮັບອີ່ຫຍັງ. ແຕ່ວ່າຂ້ອຍກໍມາແຊໃນດ້ານຂອງການເທຣດ, ພໍຈະມີຄວາມຮູ້ໃນດ້ານຂອງການເທຣດນີ້ຢູ່ໜ້ອຍໜຶ່ງ, ກໍຖາມວ່າມີຫຼາຍບໍ່ ກໍບໍ່ໄດ້ມີຫຼາຍ, ມີໜ້ອຍໜຶ່ງ. ສະນັ້ນເນາະ ທຸກຄົນທີ່ເຂົ້າມາໃນມີດຕິ້ງນີ້ ກໍສາມາດທີ່ຈະແລກປ່ຽນບົດຮຽນນຳກັນໄດ້ເນາະ, ມີຕົວໃດກໍສາມາດທີ່ຈະເປີດໄມໂອ້ລົມຖາມແລກປ່ຽນກັນໄດ້. ດຽວເຮົາຈະມາເລີ່ມເຂົ້າສູ່ບົດຮຽນກັນເລີຍເນາະ. ມາ ດຽວເຮົາຈະມາເລີ່ມເຂົ້າສູ່ບົດຮຽນກັນເລີຍຊະ. ຖ້າວ່າທຸກຄົນເນາະ ຕົວໃດທີ່ບໍ່ເຂົ້າໃຈ ກໍສາມາດທີ່ຈະເປີດໄມຖາມໄດ້ ຫຼືວ່າຈົດເອົາໄວ້ໃນທ້າຍມີດຕິ້ງ ກໍຖາມຈຶ່ງໄດ້ ຈຶ່ງຖາມກໍໄດ້ເນາະ. ຖ້າໂອເຄ ທຸກຄົນຟັງບໍ່ເຂົ້າໃຈສິ່ງທີ່ຂ້ອຍເວົ້າ ຫຼືວ່າຂ້ອຍເວົ້າໄວເກີນໄປ ທຸກຄົນກໍເປີດໄມເວົ້າໄດ້ນະວ່າ ຂ້ອຍນີ້ເວົ້າໄວຫຼາຍເກີນໄປບໍ່? ດຽວຂ້ອຍຈະຫຼຸດຜ່ອນລົງ. ຖ້າວ່າທຸກຄົນເຫັນວ່າໂອເຄ ຂ້ອຍກໍຈະເວົ້າປົກກະຕິຂອງຂ້ອຍເນາະ ເພາະຂ້ອຍເປັນຄົນທີ່ເວົ້າໄວຢູ່ແລ້ວ. ປະມານນີ້ ຖ້າຂ້ອຍເວົ້າປະມານນີ້ ທຸກຄົນຟັງທັນຢູ່ບໍ່? ເຂົ້າໃຈຢູ່ບໍ່? ເຂົ້າໃຈ. ທັນ ທັນອາຈານ. ໂອເຄເນາະ. ເຂົ້າໃຈຢູ່. ມາ ຖ້າຫາກວ່າເຂົ້າໃຈ ດຽວເຮົາມາເລີ່ມກັນເລີຍເນາະ. ສ່ວນຫົວຂໍ້ໃນມື້ນີ້ທີ່ຈະມາແບ່ງປັນ ກະຄືໃນເລື່ອງຂອງວິທີການ ແລະ mindset ທີ່ຈະເຮັດໃຫ້ເຮົານັ້ນມີກຳໄລ ແລະ ຢູ່ລອດຈາກຕະຫຼາດໄດ້ໃນໄລຍະຍາວນະ. ເບິ່ງກັນວ່າວິທີການ ເຮົາຈະມີວິທີການແບບໃດ ແລະ mindset ນີ້ມີ mindset ແບບໃດ. ໃນທ້າຍມີດຕິງ ເຮົາຈະມີກິດຈະກຳຫຼິ້ນເລັກໆນ້ອຍໆ ຖ້າໃຜທີ່ຢູ່ຈົບເນາະ. ດຽວເຮົາເຂົ້າມາສູ່ຫົວຂໍ້ກັນເລີຍ. ອັນດັບແລກເນາະ ມາຕັ້ງຄຳຖາມກັນກ່ອນເລີຍວ່າ ເປັນຫຍັງວິທີການ ແລະ ແຜນການນີ້ຈຶ່ງສຳຄັນ? ມີໃຜໃຫ້ເຫດຜົນໄດ້ບໍ່? ວ່າເປັນຫຍັງທຸກຄັ້ງເນາະ ທີ່ເຮົາເຂົ້າເທຣດ ເປັນຫຍັງເຮົາຈຶ່ງຕ້ອງມີວິທີການ ມີແຜນການອີ່ຫຍັງຕ່າງໆ ກ່ອນທີ່ເຮົາຈະເຂົ້າເທຣດທຸກຄັ້ງ? ທຸກຄົນສັງເກດໂລດເນາະ ເວລາທີ່ຄົນເຂົ້າຮ່ວມມີດຕິງນະ ທຸກຄົນຈະສັງເກດເຫັນບໍ່ວ່າ ເວລາທີ່ເຂົາເຈົ້າຈະເຂົ້າເທຣດ ເຂົາເຈົ້າຈະບອກເລີຍວ່າເປົ້າໝາຍ ຫຼືວ່າແຜນການເກັບກຳໄລ ຕັ້ງເປົ້າໄດ້ເປົ້າເສຍຂອງເຈົ້ານັ້ນ ເປັນຫຍັງເຂົາເຈົ້າຈຶ່ງບອກກ່ອນເລີຍວ່າ ກ່ອນທີ່ຈະເລີ່ມເທຣດ ເຂົາເຈົ້າຈະເອົາຈັກກຳໄລຈັກເປີເຊັນ ຈັກເປີເຊັນ ຫຼືເອົາກຳໄລຈັກຫຼຽນ ເຂົາເຈົ້າໄດ້ມີການວາງແຜນໄວ້ຊັດເຈນເລີຍ. ເປັນຫຍັງເນາະ ຈຶ່ງວ່າສຳຄັນໃນວິທີການ ແລະ ແຜນການ? ດຽວເຮົາເບິ່ງນຳກັນ ດຽວເຮົາເບິ່ງນຳກັນ. ເຊິ່ງໂຕນີ້ເນາະ ການທີ່ເຮົານັ້ນມີແຜນການໃນການເທຣດນັ້ນກໍຖືວ່າສຳຄັນຫຼາຍ ເພາະມັນຈະຊ່ວຍໃຫ້ເຮົານັ້ນຈັດການຄວາມສ່ຽງໄດ້ດີ, ມີວິໄນໃນການເທຣດ ແລະ ລົດການຕັດສິນໃຈຈາກການເທຣດໂດຍເກີດຈາກອາລົມ. ສ່ວນວິທີການເທຣດນັ້ນກໍຈະເຮັດໃຫ້ ລວມເຖິງການວິເຄາະຕະຫຼາດ ແລະ ການຕັ້ງເປົ້າໝາຍ, ການບໍລິຫານຄວາມສ່ຽງ ແລະ ການໃຊ້ເຄື່ອງມື ຫຼື ກົນລະຍຸດໃນການເທຣດອື່ນໆທີ່ເໝາະສົມກັບໂຕເຮົາ. ຖ້າຫາກວ່າເຮົາມີການທີ່ແບບວ່າວາງແຜນໄວ້ຊັດເຈນວ່າເຮົານີ້ນະໃຊ້ງົບເທົ່າໃດໃນການເທຣດນະ, ເຮົາໃຊ້ງົບເທົ່າໃດໃນການເທຣດ, ເຮົາຈະຈັດການບໍລິຫານຄວາມສ່ຽງຂອງເຮົາເນີ້ຍແບບໃດ? ເຮົາຈະຈັດການແບບໃດໃຫ້ມັນໄດ້ຈັກອໍເດີ ຈັກໄມ້ສູງສຸດທີ່ເຮົານັ້ນສາມາດຄູນເງິນຂຶ້ນໄປໄດ້ ເຫັນບໍ່? ແລະ ມັນຈະຊ່ວຍລົດໃນການຕັດສິນໃຈໂດຍການທີ່ເຮົານັ້ນເທຣດໂດຍການໃຊ້ອາລົມ ໃຊ້ອາລົມ. ຄືຫຼາຍໆຄົນທີ່ມັກເທຣດເສຍເນີ້ຍ ໜຶ່ງເລີຍຄືເຮົາລໍຈັງຫວະບໍ່ໄດ້, ໃຊ້ອາລົມໃນການເທຣດນະ, ໃຊ້ອາລົມໃນການເທຣດ, ບໍ່ຢາກລໍຈັງຫວະທີ່ເຮົານັ້ນ ລໍຈັງຫວະທີ່ເຮົານັ້ນໝັ້ນໃຈແທ້ ເທຣດໂດຍການໃຊ້ອາລົມນະ. ສະນັ້ນ ເຮົາມີແຜນການທີ່ຊັດເຈນນະ, ເຮົາມີການວາງແຜນມາແລ້ວວ່າເຮົາຈະເຂົ້າອໍເດີ ເຮົາຈະອອກອໍເດີໃນຈຸດໃດ, ມັນຈະຊ່ວຍລົດໃນການຕັດສິນໃຈ ໃນການທີ່ເຮົານັ້ນເທຣດໂດຍການນຳໃຊ້ອາລົມນະ. ອາລົມນຳໜ້ານີ້ບອກເລີຍວ່າພອດຂອງເຮົານີ້ຈະເສຍ. ລວມໄປເຖິງການຕັ້ງເປົ້າໝາຍອີ່ຫຍັງຕ່າງໆ, ການໃຊ້ກົນລະຍຸດໃນການເທຣດ. ຍົກຕົວຢ່າງເນາະ ຄືສຳລັບຂ້ອຍ ເວລາທີ່ຂ້ອຍຈະເຂົ້າເທຣດທຸກຄັ້ງນະ ຂ້ອຍຈະມີການທີ່ຈະວາງງົບ ວາງຕົ້ນທຶນຂອງຂ້ອຍເລີຍວ່າຂ້ອຍຈະເທຣດເທົ່າໃດ, ຂ້ອຍຈະໃຊ້ຕົ້ນທຶນໃນການເທຣດເນີ້ຍ ຄືຂ້ອຍຈະເທຣດເທົ່າໃດ. ຄືຍົກຕົວຢ່າງເນາະ ຂ້ອຍເຂົ້າໄປ ຂ້ອຍເອົາງົບເຂົ້າໄປເທຣດຢູ່ 300 ພ້ອມຍອມຮັບຄວາມສ່ຽງໄດ້ 100%. ແລ້ວບັດນີ້ງົບ 300 ນັ້ນ ຂ້ອຍຈະຕ້ອງມາບໍລິຫານຄວາມສ່ຽງເທື່ອໜຶ່ງວ່າ ຂ້ອຍຈະຄູນເງິນໃຫ້ໄດ້ຈັກໄມ້. ຄືຂ້ອຍທີ່ເຂົ້າເທຣດທຸກຄັ້ງເນາະ ຫົກໄມ້ທີ່ຂ້ອຍສາມາດຄູນເງິນ ສາມາດບໍລິຫານເງິນໄດ້ຫົກໄມ້ສູງສຸດ. ຖ້າຫາກວ່າບໍ່ພາດເກີນຫົກໄມ້ນີ້ ເຮົາສາມາດຈະທຳກຳໄລຈາກການເທຣດໄດ້ແບບຊິວໆ ເຫັນບໍ່? ຄືຫຼາຍໆຄົນທີ່ເຂົ້າຮ່ວມມີດຕິງ ຈຶ່ງເຫັນວ່າຄົນທີ່ເຂົາເຈົ້ານັ້ນເປີດມີດຕິງ ເປັນຫຍັງເຂົາເຈົ້າຈຶ່ງມີກຳໄລ ແລ້ວຫຼາຍຄົນຈຶ່ງບໍ່ມີກຳໄລໃນຕອນຈົບມີດຕິງມາ? ທຸກຄົນໄປເບິ່ງໃນເລື່ອງຂອງວິທີການ ແລະ ແຜນການທີ່ທຸກຄົນນັ້ນ ກ່ອນທີ່ທຸກຄົນຈະເຂົ້າເທຣດນັ້ນ ທຸກຄົນໄດ້ມີການວາງແຜນໄວ້ບໍ່? ມັນຕ່າງຈາກຄົນທີ່ເຂົາເຈົ້າເປີດມີດຕິງ ກ່ອນທີ່ເຂົາເຈົ້າຈະເຂົ້າ ແນ່ນອນ ເຂົາເຈົ້າໄດ້ແບບອະທິບາຍ ຫຼືວ່າບອກເປົ້າໝາຍຂອງເຂົາເຈົ້ານັ້ນໃຫ້ທຸກຄົນໄດ້ຟັງວ່າ ຮອບນີ້ຂ້ອຍມີງົບຢູ່ 300 ງົບໂຕນີ້ຂ້ອຍຍອມຮັບຄວາມສ່ຽງໄດ້ 100% ແລະ ເປົ້າໝາຍຂອງຂ້ອຍກໍຄືກຳໄລ 10% ບໍ່ 15% ຂອງຕົ້ນທຶນ. ຖ້າວ່າໄດ້ຕາມເປົ້າ ຂ້ອຍຈະຢຸດເລີຍ, ຖ້າວ່າເສຍກໍຄືຂ້ອຍຈະຍອມຮັບຄວາມສ່ຽງໄດ້ທີ່ 300. ແລະ ເທັກນິກການເທຣດເນາະ ຂ້ອຍຈະໃຊ້ຕາມ moving average ເຫັນບໍ່? ທຸກຄົນຈະເຫັນແລ້ວວ່າ ເຂົາເຈົ້ານັ້ນມີແຜນການ, ມີການບໍລິຫານຄວາມສ່ຽງທີ່ຊັດເຈນ, ມີການວາງແຜນການເຂົ້າອໍເດີທີ່ຊັດເຈນ ເຫັນບໍ່? ຄືຫຼາຍຄົນນີ້ເຂົ້າເທຣດນີ້ ຕູ້ເຊື່ອວ່າກໍຍັງມີເນາະ ຄົນທີ່ເຂົ້າໄປເທຣດແລ້ວ ເຂົ້າສູ່ລັອກອິນ ເຂົ້າສູ່ລະບົບ ເຂົ້າສູ່ກຣາຟປຶບ ບໍ່ໄດ້ມີການວາງແຜນຫຍັງເລີຍ. ເຮົາມີງົບ 100 ຫຼຽນກະໂອເຄ, ເຮົາບໍ່ໄດ້ວາງແຜນວ່າເຮົາຈະເທຣດນີ້ໃຫ້ໄດ້ຈັກໄມ້, ບໍລິຫານເງິນໄດ້ຈັກໄມ້, ເດີນເງິນແບບໃດ, ເຮົາຈະຕັ້ງເປົ້າໝາຍກຳໄລແບບໃດ. ໃນຈຸດນີ້ເນາະ ທຸກຄົນຍັງຂາດການວາງແຜນໄປ, ຈຶ່ງເຮັດໃຫ້ເຮົານັ້ນເທຣດແບບໄຮ້ຈຸດໝາຍ, ໄປບໍ່ຖືກທາງ. ກະບໍ່ຕ່າງຫຍັງກັບການທີ່ເຮົານັ້ນຈະ ຍົກຕົວຢ່າງເນາະ ຄົນບໍ່ຮູ້ທາງ ເຮົາຈະໄປແຄມຂອງ ເຮົາຈະໄປແຄມຂອງ ໂດຍທີ່ເຮົານັ້ນບໍ່ໄດ້ມີການວາງແຜນວ່າເຮົາຈະໄປເສັ້ນໃດ ເຮົາບໍ່ໄດ້ມີການເບິ່ງ Google Map ກ່ອນວ່າເຮົາຈະໄປຈັ່ງໃດ. ຍົກຕົວຢ່າງ ເຮົາໄປຮອດໄຟແດງທີ່ມັນເປັນສີ່ແຍກເດ້ ເຮົາຈະລ້ຽວຊ້າຍ ຫຼື ລ້ຽວຂວາ ຖ້າຫາກວ່າເຮົາບໍ່ໄດ້ມີການວາງແຜນ ບໍ່ໄດ້ມີການເບິ່ງ Google Map ມາກ່ອນ ເຮົາກໍຈະບໍ່ຮູ້ແມ່ນບໍ່ ໄປຜິດແດ່ ຖືກແດ່ ກັບໄປກັບມາ ເອົາໄປມາ ໄປບໍ່ຮອດແຄມຂອງຊ້ຳ ລົດນ້ຳມັນເບິດກ່ອນກາງທາງ ເຫັນບໍ່? ສະນັ້ນການເທຣດນີ້ກໍຄືກັນ ກ່ອນທີ່ເຮົານັ້ນຈະເຂົ້າເທຣດ ເຮົາກໍຕ້ອງໄດ້ມີການວາງແຜນ ໄດ້ມີການວາງແຜນກ່ອນວ່າເຮົານີ້ຈະເທຣດແບບໃດ ຈະໃຊ້ຕົ້ນທຶນເທົ່າໃດ ຈະບໍລິຫານເງິນແບບໃດ ເຮົາຈະເອົາກຳໄລເທົ່າໃດ ດ້ວຍຕົ້ນທຶນທີ່ມີ ຕ້ອງໃຫ້ມັນເໝາະສົມ ໃຫ້ມັນເໝາະສົມ. ດຽວມາເບິ່ງເນາະ ຂ້ອຍຈະມີການຍົກຕົວຢ່າງໃຫ້ທຸກຄົນເບິ່ງ ການຍົກຕົວຢ່າງໄວ້ແລ້ວ ຄືຍົກຕົວຢ່າງເນາະ ຄືຕົວນີ້ ຍົກຕົວຢ່າງວ່າທ້າວຕຸ້ຍກໍຄືຂ້ອຍເນາະ ຂ້ອຍມີງົບຢູ່ 400 ດອນ ເປົ້າໝາຍໃນການເກັງກຳໄລຄືຕ້ອງການ 10% ຫາ 15% ຂອງຕົ້ນທຶນ ສ່ວນການບໍລິຫານຄວາມສ່ຽງຄືການເດີນເງິນ ການເດີນເງິນ ຫຼືວ່າການບໍລິຫານຄວາມສ່ຽງຄື ຂ້ອຍສາມາດຄູນເງິນໄດ້ຢູ່ຫົກໄມ້ ຖ້າຫາກວ່າຂ້ອຍນີ້ນະບໍ່ພາດເກີນຫົກໄມ້ ຈັ່ງໃດຂ້ອຍກໍສາມາດທີ່ຈະທຳກຳໄລຕາມເປົ້າໄດ້ແນ່ນອນ ແລະ ງົບ 400 ນີ້ ຂ້ອຍຈະເດີນເງິນກໍຄືຫ້າ ຖ້າວ່າໄມ້ແລກເຮົາໄປຢູ່ທີ່ 5 ດອນ ໄມ້ແລກໄປຫ້າ ຖ້າວິນເຮົາຈະເດີນຫ້າ ເດີນຫ້າ ເດີນຫ້າ ໄປສະເໝີໄປເລື້ອຍໆ ນີ້ຄືໃນເລື່ອງຂອງການເດີນເງິນ. ແຕ່ບາດນີ້ຖ້າວ່າ ໂອເຄ ເຮົາໄປຫ້າໄມ້ແລກ ເຮົາພາດແລ້ວ ເຮົາຈະຕ້ອງຄູນຂຶ້ນໄປເປັນ 10 ເປັນຫຍັງເຮົາຈຶ່ງຕ້ອງຄູນເງິນຂຶ້ນໄປ? ເພາະຫຍັງ? ຖ້າໄມ້ແລກເຮົາໄປຫ້າ ພາດ ໄມ້ທີສອງເຮົາໄປຫ້າ ເວລາທີ່ມັນວິນມາ ເຮົາຈະບໍ່ໄດ້ຕົ້ນທຶນຂອງເຮົານັ້ນກັບຄືນມາຊ້ຳ ເຮົາຍັງຂາດທຶນຢູ່ ເພາະວ່າຜົນຕອບແທນທີ່ມັນໃຫ້ 95% ແມ່ນບໍ່? ສະນັ້ນເນາະ ເຮົາກໍເລີຍວ່າຈຳເປັນຕ້ອງໄດ້ຄູນເງິນຂຶ້ນໄປ ເພື່ອໃຫ້ໄດ້ທັງຕົ້ນທຶນທີ່ເສຍໄປກ່ອນໜ້ານີ້ ແລະ ໄດ້ກຳໄລຂອງເຮົາກັບຄືນມາ. ຍົກຕົວຢ່າງ ເຮົາໄປໄມ້ແລກ ເຮົາເສຍໄປແລ້ວ 5 ດອນ ເຮົາໄປໄມ້ທີສອງ ໄປ 10 ຖ້າເຮົາວິນ ເຮົາຈະໄດ້ລວມທັງເບິດກໍຄື 19 ດອນ 19 ນີ້ຫັກລົບຕົ້ນທຶນກ່ອນໜ້ານີ້ຫ້າ ແລະ ຫັກລົບທຶນຂອງເຮົາອີກ 10 ສະແດງວ່າເຮົາຍັງໄດ້ກຳໄລຢູ່ 4 ດອນ ເຫັນບໍ່? ນີ້ແຫຼະຈຶ່ງວ່າສາເຫດທີ່ເຮົານັ້ນຄູນຂຶ້ນໄປ. ແຕ່ຖ້າເຮົາໄປຫ້າພາດ ໄປ 10 ພາດ ແລ້ວໄປ 22 22 ພາດ ເຮົາໄປທີ່ 45 45 ວິນ ວິນປຸບ ເຮົາຈະໄດ້ຕົ້ນທຶນ ແລ້ວກໍໄດ້ກຳໄລກັບຄືນມາ. ຫຼັງຈາກທີ່ວິນແລ້ວ ເຮົາຈະຕ້ອງກັບມາເດີນເງິນທີ່ໄມ້ແລກ ກໍຄືຈຸດເລີ່ມຕົ້ນຂອງເຮົາກໍຄື 5 ດອນ ກໍຄື 5 ດອນ. ຖ້າໂອເຄ ຖ້າເຮົາຄູນໄປແລ້ວ ໄມ້ທີສີ່ ໄມ້ທີສາມນີ້ກໍຍັງພາດເນາະ ໄມ້ທີສີ່ແມ່ນລະ ໄມ້ທີສີ່ນີ້ຍັງພາດ ໄປ 45 ດອນນີ້ມັນຍັງພາດ ເຮົາກໍຄູນຂຶ້ນໄປໄມ້ທີຫ້າ ຖ້າຫາກວ່າໄມ້ທີຫ້າມັນຍັງພາດ ເຮົາຍັງເຫຼືອຢູ່ໜຶ່ງອໍເດີ ໜຶ່ງໂອກາດສຸດທ້າຍ ກໍຄືຢູ່ທີ່ 210 ດອນ. ຖ້າຫາກວ່າເຮົາບໍ່ພາດເກີນຫົກໄມ້ທີ່ເຮົາບໍລິຫານມາ ເຮົາວິນນະ ເຖິງແມ້ຫ້າໄມ້ທີ່ຜ່ານມານີ້ເຮົາພາດກໍຕາມ ເຮົາວິນໃນໄມ້ທີຫົກ ຈັ່ງໃດເຮົາກໍໄດ້ຕົ້ນທຶນ ແລະ ໄດ້ກຳໄລກັບຄືນມາຢູ່ແລ້ວ. ຄືຫຼາຍຄົນເນາະ ເຫັນວ່າ ຖ້າເຮົາມີງົບຢູ່ 400 ນີ້ ຢາກໄດ້ກຳໄລຫຼາຍໃນຮອບດຽວ ຢາກໄດ້ກຳໄລ 200 300 ຫຼື ຢາກໄດ້ກຳໄລ 100% ຂອງຕົ້ນທຶນໃນຮອບດຽວ. ຖາມວ່າເຮົາເຮັດໄດ້ບໍ່? ໄດ້. ຖາມວ່າເປັນໄປໄດ້ບໍ່? ໄດ້. ແຕ່ຄວາມສ່ຽງຂອງມັນ ມັນຈະສູງເພີ່ມຂຶ້ນ. ຖ້າຫາກເຮົາຢາກໄດ້ກຳໄລຫຼາຍ ໜຶ່ງ ເຮົາຕ້ອງເດີນເງິນໄມ້ໃຫຍ່ຫຼາຍຂຶ້ນໄປ ໄມ້ໃຫຍ່ຂຶ້ນໄປ ແລະ ສອງ ເຮົາຕ້ອງຢູ່ໃນຕະຫຼາດດົນເພີ່ມຂຶ້ນ. ເຊິ່ງເຮົາຢູ່ໃນຕະຫຼາດດົນ ນັ້ນໝາຍຄວາມວ່າເຮົານີ້ມີໂອກາດທີ່ຈະເຈີໃນຊ່ວງທີ່ຕະຫຼາດມັນສະວິງ ມັນຜັນຜວນຄ່ອນຂ້າງຈະສູງ ບໍ່? ຖ້າວ່າເຮົາມີງົບຢູ່ 400 ເຮົາເກັບ 10% ຫຼື 15% ຂອງຕົ້ນທຶນນີ້ນະ ເຮົາໄປໄມ້ລະຫ້າ ໄມ້ລະຫ້ານີ້ ຖ້າວ່າເຮົາພາດສູງສຸດ ເຮົາເທຣດດົນສຸດກະໃຊ້ເວລາບໍ່ເກີນ 10 ນາທີ ໃຊ້ເວລາບໍ່ເກີນ 10 ນາທີໃນການເທຣດ ຫຼືບໍ່ເກີນ 10 ໄມ້ 10 ອໍເດີ ເຮົາກະໄດ້ກຳໄລຕາມເປົ້າລະ ແມ່ນບໍ່? ຖ້າວ່າທຸກຄົນ ງົບ 400 ໄດ້ກຳໄລແບບ 200 300 ຫຼຽນ ທຸກຄົນ ຖ້າວ່າທຸກຄົນເດີນເທື່ອລະຫ້າ ເທື່ອລະຫ້ານີ້ ທຸກຄົນເທຣດເບິດມື້ນີ້ກະຈັກຊິໄດ້ບໍ່? ໃນຮອບນັ້ນເນາະ ທຸກຄົນເທຣດເບິດມື້ນີ້ຈັກຊິໄດ້ບໍ່ກຳໄລສ່ຳນັ້ນ? ແຕ່ຖ້າທຸກຄົນໄປໄມ້ລະ 30 ໄມ້ລະ 40 ນີ້ ທຸກຄົນຢ່າລືມເນາະ ເວລາທຸກຄົນພາດມາ ໃນການຄູນເງິນຂອງຄົນ ຂ້ອຍໃຫ້ເລີຍສູງສຸດສີ່ໄມ້ ບາງເທື່ອນີ້ໄມ້ທີສີ່ນີ້ ຄູນເງິນໄປແລ້ວກໍອາດຈະບໍ່ໄດ້ກຳໄລ ອາດຈະບໍ່ໄດ້ຕົ້ນທຶນຊ້ຳ ອາດຈະຍັງຂາດທຶນຢູ່ ເຫັນບໍ່? ສະນັ້ນເຮົາ ໃນການເທຣດນີ້ຄືຂ້ອຍຢ້ຳຢູ່ສະເໝີ, ທຸກຄົນບໍ່ຟ້າວທີ່ຈະຄຳນຶງເຖິງກຳໄລ, ບໍ່ຟ້າວຄຳນຶງເຖິງກຳໄລກ່ອນ. ໃຫ້ທຸກຄົນເຮັດຈັ່ງໃດກໍໄດ້ ໃຫ້ຮັກສາຕົ້ນທຶນຂອງຄົນເນີ້ຍໃຫ້ໄດ້ເສຍກ່ອນ. ຖ້າຕາບໃດທີ່ຕົ້ນທຶນຂອງເຮົາຍັງ, ເຮົາຍັງມີໂອກາດທີ່ຈະແກ້ໂຕໄດ້ສະເໝີ. ເຖິງວ່າກຳໄລເນາະ, ທຸກຄົນບໍ່ຟ້າວຄິດຫາກໍໄດ້. ຖ້າທຸກຄົນຮັກສາກຳໄລໄດ້ແລ້ວ, ຖ້າທຸກຄົນຮັກສາຕົ້ນທຶນໄດ້ແລ້ວ, ກຳໄລມັນຈະຕາມມາເອງນະ ເນາະ. ແລະ ສຳລັບສ່ວນໂຕຂ້ອຍນະ, ຍົກຕົວຢ່າງນະ, ຂ້ອຍມີການງົບ 400 ຂ້ອຍບໍລິຫານເງິນໄດ້ຫົກໄມ້ແລ້ວ. ບັດນີ້ມາໃນເລື່ອງຂອງເທັກນິກ ຫຼືວ່າເຄື່ອງມືທີ່ຂ້ອຍໃຊ້, ເທັກນິກຂ້ອຍໃຊ້ນະ ຕ້ອງເປັນເທັກນິກທີ່ເຮົາຖະໜັດນະ, ເຮົາຮູ້ຈຸດເຂົ້າອໍເດີທີ່ຊັດເຈນ, ເພາະມັນຈະສະດວກໃນການຕັດສິນໃຈໃນການເຂົ້າອໍເດີໄດ້ງ່າຍຂຶ້ນ. ຄືໃຜທີ່ເຂົ້າມີດຕິງນຳຂ້ອຍເນາະ, ທຸກຄັ້ງທີ່ຂ້ອຍເທຣດ ຫຼືເປີດມີດຕິງເທຣດສົດໃຫ້ຄົນເບິ່ງເນີ້ຍ, ສິ່ງທີ່ຂ້ອຍເອົາອອກມາເປັນອັນດັບແລກ ຫຼືວ່າຕິດຢູ່ໃນກຣາຟ ຕິດຢູ່ໃນໜ້າຈໍເລີຍ ກໍຄືໃນເລື່ອງຂອງ Moving Average ເພາະວ່າຕົວນີ້ເນາະ ເປັນອິນດິເຄເຕີທີ່ຂ້ອຍໃຊ້ມາກະດົນນະ, ຂ້ອຍໃຊ້ມາກະດົນ ແລ້ວເປັນເທັກນິກ ເປັນອິນດິເຄເຕີທີ່ແບບທຸກຄັ້ງຂ້ອຍຕ້ອງໄດ້ໃຊ້. ເຖິງແມ່ນວ່າຕະຫຼາດໃນຊ່ວງນັ້ນມັນຈະເປັນແບບໃດ, ເພາະວ່າຂ້ອຍຈະເອົາອອກມາ ໜຶ່ງເລີຍ ເຮົາຈະເບິ່ງແນວໂນ້ມຂອງຕະຫຼາດໄດ້ງ່າຍ ໃນການນຳໃຊ້ຕົວນີ້, ໃຊ້ Moving Average ນີ້ ຈະເບິ່ງແນວໂນ້ມຂອງຕະຫຼາດໄດ້ງ່າຍ ແລະ ຈະເບິ່ງໃນຈຸດເຂົ້າອໍເດີພ້ອມ ວ່າເຮົາຈະເຂົ້າອໍເດີໃນຈຸດໃດ ໂດຍການສົມທຽບກັບ Moving Average. ດຽວວັນນີ້ເຮົາມາເບິ່ງວ່າ ການທີ່ຂ້ອຍໃຊ້ Moving Average ນີ້ ຂ້ອຍຈະອອກອໍເດີໃນຈຸດໃດ. ເຮົາຈະຕ້ອງລໍໃຫ້ມັນຕົງກັບເງື່ອນໄຂ ຕົງກັບຈຸດທີ່ເຮົານັ້ນຈະອອກອໍເດີ, ບໍ່ແມ່ນວ່າເຮົາຈະອອກອໍເດີແບບມົ້ວຊົ່ວເລີຍ. ດຽວມາເບິ່ງເນາະ ໃນເລື່ອງຂອງການອອກອໍເດີໂດຍການນຳໃຊ້ເທັກນິກໃນຕົວນີ້ Moving Average ທີ່ຂ້ອຍນັ້ນໃຊ້ຢູ່ເປັນປະຈຳ. ໃນການນຳໃຊ້ນະ ຫຼືວ່າການເທຣດຕາມ Moving Average ນີ້ ກໍຄື ຖ້າຫາກວ່າຄົນເບິ່ງໂຕໜັງສືນີ້ເນາະ ເປັນທິດສະດີ ຄືໜຶ່ງ ໃນກໍລະນີທີ່ຕະຫຼາດມັນເປັນເທຣນຂາລົງ, ຖ້າຫາກວ່າເຮົາຈະກົດຊື້ ທຸກຄົນຟັງເດີ້, ໃນກໍລະນີທີ່ຕະຫຼາດມັນເປັນເທຣນຂາລົງ ແລ້ວຖ້າຫາກວ່າເຮົາຢາກຈະກົດຊື້ຂຶ້ນໄປ ແມ່ນໃຫ້ເຮົານັ້ນສັງເກດເບິ່ງແທ່ງທຽນສີຂຽວແທ່ງທີສອງ, ຢ້ຳທຸກຄົນເດີ້ ແທ່ງທຽນສີຂຽວແທ່ງທີສອງນະ. ຖ້າມັນສາມາດທະລຸເສັ້ນ Moving Average ຫຼືວ່າ SMA 5 ເນີ້ຍ, ເພາະຂ້ອຍຕັ້ງຄ່າເປັນຄ່າ 5 ແມ່ນບໍ່? SMA 5 ນີ້ຂຶ້ນໄປ ຫຼືຢືນເໜືອເສັ້ນ SMA 5 ໄດ້ ແມ່ນເຮົານັ້ນຕາມຊື້ຂຶ້ນໄປ. ສັງເກດງ່າຍໆເນາະ, ໃນກໍລະນີທີ່ກຣາຟມັນເປັນເທຣນຂາລົງ ແລ້ວມັນເຄື່ອນທີ່ລົງມາຕ່ຳສຸດແລ້ວ ຫຼືວ່າຕາມກັບຖານແນວຮັບຍິ່ງດີ ແລ້ວແທ່ງທຽນສີຂຽວແທ່ງທີສອງນີ້ນະ ມັນສາມາດທີ່ຈະຕັດເສັ້ນ SMA 5 ຂຶ້ນໄປ ຫຼືຢືນເໜືອເສັ້ນ SMA 5 ໄດ້. ສັງເກດເບິ່ງ ຖ້າວ່າ Moving Average ເນີ້ຍ ຊີ້ຂຶ້ນໄປຕາມ ໂກ່ງຂຶ້ນໄປຕາມ, ເຮົາສາມາດທີ່ຈະຕາມຊື້ຂຶ້ນໄປໄດ້, ເຮົາສາມາດທີ່ຈະຕາມຊື້ຂຶ້ນໄປໄດ້. ມີໂອກາດທີ່ມັນຈະຂຶ້ນໄປປິດຂຽວເນີ້ຍຄ່ອນຂ້າງຈະສູງ ຫຼືມີໂອກາດທີ່ມັນຈະກັບໂຕຄ່ອນຂ້າງຈະສູງ ໃນກໍລະນີນີ້. ແລະ ສອງ ຖ້າວ່າໃນກໍລະນີທີ່ມັນເປັນເທຣນຂາລົງ, ຖ້າວ່າຈະກົດຊື້ເນາະ, ຕົວໜຶ່ງໃຫ້ເຮົາສັງເກດເບິ່ງແທ່ງທຽນສີຂຽວຄືກັນ ແທ່ງທີສອງ, ຖ້າມັນສາມາດທະລຸເສັ້ນ SMA 5 ຫຼືຢືນເໜືອເສັ້ນ SMA 5 ໄດ້ ແລະ ທະລຸຖານແນວຕ້ານ, ຄືຕົວນີ້ເນາະ ມັນຄ້າຍໆກັບກໍລະນີທີໜຶ່ງ, ແຕ່ວ່າໃນຕົວທີສອງນີ້ ໃນກໍລະນີຕົວນີ້ ມັນຈະມີຖານແນວຕ້ານເຂົ້າມາເສີມ ແມ່ນບໍ່? ຄືໃນຈຸດນີ້ເຂົາຈະຕີວ່າຖານແນວຕ້ານ, ແນວຕ້ານນ້ອຍຫຼືໃຫຍ່ ເຮົາສາມາດຕີໄດ້. ຄືແນວຕ້ານແມ່ນຫຍັງ? ແມ່ນຈຸດທີ່ກຣາຟເຄື່ອນທີ່ຂຶ້ນໄປແລ້ວ ມັນມີການກັບໂຕ ຫຼືມັນມີແຮງການຜັກດັນລາຄາລົງມາໃນຈຸດນັ້ນ, ເຮົາຕີຈຸດນັ້ນວ່າເປັນຖານແນວຕ້ານໄດ້ເລີຍ. ຕ້ານນ້ອຍ ຕ້ານໃຫຍ່ ດຽວຄ່ອຍວ່າກັນ. ເຫັນບໍ່? ຖ້າວ່າ ໂອເຄ ກໍລະນີກຣາຟເປັນເທຣນຂາລົງເນາະ, ຖ້າວ່າມັນມີຖານແນວຕ້ານໃນບໍລິເວນນັ້ນ ຫຼືວ່າມັນມີຈຸດກັບໂຕໃນບໍລິເວນໃກ້ໆນັ້ນ, ໃຫ້ເຮົາສັງເກດເບິ່ງແທ່ງທຽນສີຂຽວແທ່ງທີສອງ. ຖ້າຫາກວ່າມັນສາມາດທີ່ຈະທະລຸຖານແນວຕ້ານຂຶ້ນໄປໄດ້ ແລະ ແທ່ງທຽນແທ່ງທີສອງແທ່ງນັ້ນ ມັນສາມາດຢືນເໜືອເສັ້ນ Moving Average ໄດ້, ຈຸດນັ້ນເຮົາຕາມຊື້ເລີຍ, ເຮົາຕາມຊື້ຂຶ້ນໄປເລີຍ, ເພາະມີໂອກາດທີ່ກຣາຟມັນຈະທະລຸຂຶ້ນໄປຕໍ່ ຫຼືວ່າແນວໂນ້ມຂອງຕະຫຼາດທີ່ເປັນເທຣນຂຶ້ນເນີ້ຍ ຄ່ອນຂ້າງຈະມີໂອກາດທີ່ຈະຜັກດັນໄປຕໍ່ສູງ. ສະນັ້ນເຮົາຕາມຊື້ຂຶ້ນໄປ ມີໂອກາດທີ່ກຣາຟມັນຈະປິດຂຽວເຮົາໄດ້ຢູ່ແລ້ວ. ແຕ່ຖາມວ່າເຈີດໃນກໍລະນີນີ້ມັນຈະ 100% ບໍ່? ຂ້ອຍບອກເລີຍເນາະ, ມັນບໍ່ມີໂຕໃດ ຫຼືວ່າເທັກນິກໂຕໃດ ຈຸດເຂົ້າອໍເດີໂຕໃດທີ່ມັນຈະມີຄຳວ່າ 100%. ມັນມີແຕ່ວ່າ ຕົວໃດມັນມີອັດຕາຊະນະຫຼາຍ ຕົວໃດມັນມີອັດຕາຊະນະນ້ອຍກວ່າກັນ. ໃນອັດຕາຊະນະນີ້ວັດຈາກຈຸດໃດ? ຄືວັດຈາກທີ່ຄົນນັ້ນໄປລອງ ໄປຝຶກຝົນດ້ວຍຕົວເອງ. ທຸກຄົນໄດ້ທິດສະດີ ໄດ້ບົດຮຽນມາແລ້ວ ທຸກຄົນກໍບໍ່ຟ້າວເຊື່ອ, ທຸກຄົນກໍຕ້ອງໄດ້ໄປລອງ ໄປທົດສອບດ້ວຍຕົວເອງນະ, ໄປທົດສອບດ້ວຍຕົວເອງກ່ອນ ທຸກຄົນຈຶ່ງຈະຮູ້ເນາະ. ເພາະວ່າຖ້າເຮົາບໍ່ເຄີຍໃຊ້ມາກ່ອນ, ເຮົາບໍ່ເຄີຍຝຶກ, ເຮົາບໍ່ເຄີຍທົດລອງມາ, ບາງເທື່ອອາດເຮົາເຂົ້າຖືກຊ່ວງທີ່ມັນເຂົ້າບໍ່ໄດ້, ເທັກນິກຕົວນັ້ນມັນໃຊ້ບໍ່ໄດ້ນີ້, ເຂົ້າພາດໜຶ່ງອໍເດີ ສອງອໍເດີ ທຸກຄົນກໍເລີ່ມບໍ່ໝັ້ນໃຈແລ້ວ, ທຸກຄົນເຈີໃນອໍເດີທີສາມ ທຸກຄົນກໍບໍ່ກ້າອອກແລ້ວ. ສະນັ້ນທຸກຄົນກໍຕ້ອງໄດ້ມີການຝຶກຝົນກ່ອນເນາະ, ໃຊ້ບັນຊີເດໂມ ຝຶກເທຣດກ່ອນກໍໄດ້ໃນການເຂົ້າອໍເດີ ເພື່ອໃຫ້ເຮົານັ້ນລຶ້ງເຄີຍ ແລ້ວກໍຊຳນານ. ມາ ດຽວມາຕົວທີສອງ, ຕົວນີ້ກໍຄືການເຂົ້າອໍເດີ. ໃນການທີ່ເຮົານັ້ນຈະເຂົ້າອໍເດີຂາຍ, ໃນການທີ່ເຮົາເຂົ້າອໍເດີຂາຍ ເຮົາຈະສັງເກດຈາກໃດ ຕົວໃດ? ຄືຕົວຮູບພາບຕົວທີໜຶ່ງ ຕົວດ້ານເທິງເຮົາເນາະ. ຄືໃນກໍລະນີທີ່ເຮົາຈະກົດຂາຍ ກໍຄືໃນຕະຫຼາດທີ່ມັນເປັນເທຣນຂາຂຶ້ນນະທຸກຄົນນະ, ຟັງເດີ ໃນຕະຫຼາດທີ່ມັນເປັນເທຣນຂາຂຶ້ນ ຖ້າຫາກວ່າເຮົາຈະກົດຂາຍ ແມ່ນໃຫ້ສັງເກດເບິ່ງແທ່ງທຽນສີແດງ. ແທ່ງທຽນສີແດງນີ້ຕ້ອງນັບເປັນແທ່ງທຽນທີສອງເດີ, ແທ່ງທີໜຶ່ງນີ້ບໍ່ນັບເດີ. ແທ່ງທຽນແທ່ງທີສອງ ທີ່ມັນເປັນແທ່ງທຽນລໍຖ້າ ໃຫ້ເຮົານັ້ນວິເຄາະເພື່ອອອກອໍເດີ ເປັນແທ່ງທຽນສີແດງແທ່ງທີສອງ. ຖ້າມັນທະລຸເສັ້ນ Moving Average ຫຼືວ່າ SMA 5 ລົງມາໄດ້ແລ້ວ ແມ່ນໃຫ້ເຮົານັ້ນຕາມຂາຍລົງມາດັ່ງຮູບເລີຍ. ເຫັນບໍ່? ຄືໃນແທ່ງທຽນສີແດງແທ່ງທີສອງເນີ້ຍ ມັນລົງມາຢູ່ໃຕ້ເສັ້ນ Moving Average ນະ, ລົງມາຢູ່ໃຕ້ເສັ້ນ Moving Average ແລ້ວ ເປັນແທ່ງທຽນທີ່ເຮົານັ້ນວິເຄາະເພື່ອອອກອໍເດີ ເຮົາຕາມຂາຍລົງມາໄດ້. ຖ້າວ່າໃນບໍລິເວນນັ້ນບໍ່ມີຖານແນວຮັບ ໃນບໍລິເວນໃກ້ໆ ເຮົາຕາມຂາຍໄດ້. ຖ້າມີໃນບໍລິເວນນັ້ນມີຖານແນວຮັບຢູ່ນີ້ ບໍ່ແນະນຳໃຫ້ກົດຂາຍ, ກໍຄືມາເບິ່ງໃນກໍລະນີທີສອງແມ່ນບໍ່? ຖ້າວ່າຫາກວ່າມັນມີແນວຮັບຢູ່ໃກ້ໆ ຫຼືວ່າມັນມີຈຸດທີ່ກຣາຟມັນເຄີຍພັກໂຕ, ມັນເຄີຍພັກໂຕ, ຖ້າຫາກວ່າມັນບໍ່ທະລຸໃນຈຸດທີ່ກຣາຟມັນພັກໂຕ ຫຼືວ່າຖານແນວຮັບໃກ້ໆ ຖານແນວຮັບນ້ອຍ ໃນຈຸດນັ້ນໄດ້ ເຮົາບໍ່ຟ້າວທີ່ຈະຂາຍເທື່ອ. ແຕ່ຖ້າວ່າມັນທະລຸລົງມາໄດ້ນີ້ ເຮົາສາມາດທີ່ຈະຕາມຂາຍລົງມາໄດ້ນະ, ມັນກະຄືກັນ. ຄືຕົວທີໜຶ່ງນີ້ ຖ້າວ່າມັນບໍ່ມີຈຸດກົດດັນລາຄາເນາະ, ມັນບໍ່ມີຈຸດກົດດັນລາຄານີ້ ເຮົາສາມາດຕາມຂາຍລົງມາໄດ້ເລີຍ. ແຕ່ຖ້າວ່າມັນມີອັນຈຸດທີ່ກົດດັນລາຄາ ຫຼືວ່າຜັກດັນລາຄາໄປເນີ້ຍ ເຮົາຕ້ອງເບິ່ງກ່ອນວ່າແທ່ງທຽນແທ່ງນັ້ນມັນສາມາດທະລຸລົງມາໄດ້ບໍ່. ຖ້າວ່າມັນທະລຸລົງມາໄດ້ ເຮົາຈຶ່ງຈະຕາມຂາຍ, ຖ້າວ່າມັນທະລຸລົງມາບໍ່ໄດ້ ເຮົາຜ່ານໄປກ່ອນ, ເຮົາສັງເກດຕະຫຼາດໄປກ່ອນໃນຈຸດນັ້ນ. ລໍໃຫ້ມັນເຂົ້າຕາມເງື່ອນໄຂ ຕາມເທັກນິກຂອງເຮົາ ເຮົາຈຶ່ງອອກອໍເດີໃນການເທຣດ. ການທີ່ເຮົາລໍບໍ່ໄດ້ເປັນການເສຍເວລາ, ແຕ່ເປັນການທີ່ເຮົາລໍເພື່ອທຳກຳໄລຈາກຕະຫຼາດ. ການທີ່ເຮົາລໍນະ ມັນບໍ່ໄດ້ໝາຍຄວາມວ່າ ເຮົາລໍແລ້ວເງິນຂອງເຮົາໃນກະເປົາ ໃນພອດຂອງເຮົາ ມັນຈະເສຍໄປເລື້ອຍໆ ເລື້ອຍໆ. ບໍ່, ມັນກໍຢູ່ຄືເກົ່າ ຖ້າວ່າເຮົາບໍ່ກົດອໍເດີ. ແຕ່ຖ້າການທີ່ເຮົາລໍ ມັນຈະມີເພີ່ມໂອກາດໃນການເທຣດຂອງເຮົານັ້ນໃຫ້ມີອັດຕາຊະນະຫຼາຍຂຶ້ນ. ມາ ດຽວໄປຕໍ່ເນາະ. ໃຜທີ່ເຂົ້າເບິ່ງໃນຊ່ອງຢູທູບຂອງຂ້ອຍກໍໄດ້ເນາະ. ຂ້ອຍເທຣດ ໃຊ້ເວລາໃນການເທຣດຢູ່ 12 ນາທີ ຂ້ອຍອອກໄປສີ່ອໍເດີ, 12 ນາທີອອກໄປສີ່ອໍເດີ. ທຸກຄົນວ່າມັນຄຸ້ມບໍ່? ກໍເຂົ້າໄປເບິ່ງໄດ້ໃນຊ່ອງຢູທູບຂອງຂ້ອຍ. ຂ້ອຍເນັ້ນໃນການລໍຈັງຫວະຢ່າງດຽວ. ຈຸດໃດທີ່ບໍ່ໝັ້ນໃຈ, ຈຸດໃດທີ່ເຮົາເຫັນວ່າມັນບໍ່ໂອເຄ, ມັນບໍ່ຕົງກັບເງື່ອນໄຂ, ເຮົາຜ່ານເລີຍ. ເຮົາຜ່ານໄປເລີຍ. ເຮົາລໍໃນຈຸດທີ່ເຮົາໝັ້ນໃຈແທ້. ເຮົາວາງໄວ້ລ່ວງໜ້າແລ້ວ ເຮົາຈະເຂົ້າອໍເດີຈຸດໃດ, ເຮົາຈະອອກອໍເດີຊື້ ອໍເດີຂາຍໃນຈຸດໃດ, ເຮົາວາງໄວ້ເລີຍ. ລໍແຕ່ມັນນັ້ນໄປຕາມເງື່ອນໄຂຂອງເຮົາ, ເຮົາຄ່ອຍອອກອໍເດີ. ທຸກຄົນສາມາດເຂົ້າໄປເບິ່ງໄດ້ເນາະ ໃນຊ່ອງຢູທູບຂອງຂ້ອຍ. ບາດນີ້ຕົວນີ້ເນາະ, ຕົວນີ້ກໍໃນກໍລະນີທີ່ຈະກົດຂາຍຄືກັນ, ແຕ່ວ່າມັນຈະມີຄວາມແຕກຕ່າງກັນໜ້ອຍໜຶ່ງເນາະ. ຢູທູບອາຈານສອນແລ້ວໄດ໋. ໂອເຄເນາະ, ດຽວຈະພິມໃຫ້ເດີ. ໂອເຄ ຕົວນີ້ນະ ມັນຈະມີຄວາມແຕກຕ່າງຈາກຕົວກ່ອນໜ້ານີ້ໜ້ອຍໜຶ່ງ, ກໍຄືຖ້າວ່າໃນກໍລະນີທີ່ຕະຫຼາດມັນກໍ່ໂຕເປັນເທຣນຂາຂຶ້ນ ແລ້ວຕະຫຼາດມັນພັກໂຕສອງແດງ, ສອງແດງຕິດກັນແບບນີ້ເນາະ, ທຸກຄົນສັງເກດເບິ່ງໃນຮູບເລີຍ, ສອງແດງຕິດກັນ ແລ້ວມີແທ່ງຂຽວເກີດຂຶ້ນມາໜຶ່ງແທ່ງ, ແລ້ວແທ່ງທຽນແທ່ງສີຂຽວແທ່ງນັ້ນນະ ມັນຢູ່ໃຕ້ເສັ້ນ Moving Average ຫຼືວ່າເສັ້ນ SMA 5 ທີ່ເຮົານັ້ນຕັ້ງຄ່າ. ຕົວນີ້ເຮົາເນາະ ແລະ ແທ່ງທຽນແທ່ງສີຂຽວແທ່ງນັ້ນ ມັນເປັນແທ່ງທຽນທີ່ເຮົານັ້ນວິເຄາະເພື່ອອອກອໍເດີນັ້ນ ແມ່ນເຮົານັ້ນສາມາດຕາມຂາຍລົງມາໄດ້. ເຮົາສັງເກດເບິ່ງເລີຍເນາະ ກຣາຟທີ່ມັນຜັກດັນລາຄາຂຶ້ນໄປ ຫຼືວ່າກຳລັງກໍ່ໂຕລາຄາຂຶ້ນໄປ ກໍ່ໂຕເປັນເທຣນຂາຂຶ້ນ ແລ້ວມັນພັກໂຕສອງແທ່ງຕິດກັນແບບນີ້ນະ ເປັນແທ່ງສີແດງຕິດກັນແບບນີ້ ແລ້ວມັນເກີດມາແທ່ງສີຂຽວແທ່ງໜຶ່ງ ທີ່ເປັນແທ່ງທຽນທີ່ເຮົາວິເຄາະເພື່ອອໍເດີ ມັນເປັນແທ່ງສີຂຽວທີ່ມັນຢູ່ກ້ອງເສັ້ນ moving average ຢູ່ກ້ອງເສັ້ນ moving average ແບບນີ້ ແລະ ເສັ້ນຕົວນີ້ມັນຊີ້ລົງມາ ມັນໂກ່ງລົງມາແບບເນີ້ຍ ເຮົາຕາມຂາຍເລີຍ ເຮົາຕາມຂາຍເລີຍ ມີໂອກາດທີ່ເຮົານັ້ນຈະວິນ ມັນຄ່ອນຂ້າງຈະສູງ. ຄືຕົວນີ້ເນາະ ຂ້ອຍສັງເກດມາຫຼາຍຮອບ ຫຼາຍຮອບແລ້ວທີ່ຂ້ອຍໃສ່ ແລ້ວແລກໆເນາະ ກໍຄິດວ່າ ກຣາຟມັນເປັນເທຣນຂາຂຶ້ນ ມັນພັກໂຕສອງແດງ ແລ້ວມັນຍັງມີຂຽວເຂົ້າມາແຊກຢູ່ ເຮົາຄິດວ່າມັນຈະຜັກດັນຂຶ້ນໄປຕໍ່ໄດ້ ຂ້ອຍກໍເລີຍກົດຊື້ ຊື້ ຊື້ໄປເລື້ອຍໆ ແຕ່ບັດນີ້ມາເບິ່ງ ເລີ່ມຈະສັງເກດ ເລີ່ມຈະຈັບຈຸດຂອງມັນໄດ້ແລ້ວວ່າ ມັນເກີດກໍລະນີແບບນີ້ນີ້ ສ່ວນຫຼາຍມັນຈະປິດເປັນແດງເສຍສ່ວນຫຼາຍ ຕາມແພັດເທີນຂອງຕະຫຼາດທີ່ເຮົາເທຣດມາ ສ່ວນຫຼາຍມັນຈະປິດເປັນແດງ. ຖ້າວ່າແທ່ງທຽນສີຂຽວມັນຍັງຢູ່ກ້ອງເສັ້ນ moving average ແລະ ເສັ້ນມັນຍັງຊີ້ລົງມາ ສ່ວນຫຼາຍປິດເປັນແດງຫຼາຍກວ່າ. ສະນັ້ນ ຂ້ອຍກໍເລີຍວ່າປ່ຽນຈາກການທີ່ເຊື່ອໃນກໍລະນີນີ້ ແລ້ວຕາມຊື້ ຂ້ອຍຈະປ່ຽນມາຕາມຂາຍ. ຂ້ອຍກໍເລີຍ ໂອ້ ນຳໃຊ້ມາເປັນປະຈຳ ເພາະວ່າເຮົາເລີ່ມຈັບຈຸດມັນໄດ້ແລ້ວ ເຮົາເລີ່ມເຫັນແລ້ວວ່າ ໂອເຄ ໃນກໍລະນີນີ້ມັນມີໂອກາດເປັນໄປທາງໃດໄດ້ຫຼາຍກວ່າ ເຫັນບໍ່? ອາຈານໄດ້ເຮັດປຶ້ມມາຂາຍບໍ່ອາຈານ? ສຳລັບປຶ້ມເນາະ ຂ້ອຍບໍ່ໄດ້ເຮັດເນາະ ແຕ່ວ່າຂ້ອຍຈະມີເປັນໄຟລ໌ຕົວນີ້ ໄຟລ໌ຕົວນີ້ຂ້ອຍມີໃນອັນນັ້ນ ໄຟລ໌ຂອງຂ້ອຍເປັນໄຟລ໌ຄ່ອນຂ້າງວ່າໃຫຍ່ ຂ້ອຍບໍ່ໄດ້ແຈກເອົາເນາະ. ດຽວເບິ່ງໃນອະນາຄົດຂ້າງໜ້າເນາະ ເພາະຂ້ອຍຈະຕ້ອງລຽບລຽງບົດຮຽນທີ່ມັນຄົບຖ້ວນຕັ້ງແຕ່ພື້ນຖານເລີຍ. ຂ້ອຍເຮັດແລ້ວ ແຕ່ວ່າຂ້ອຍຈະຕ້ອງໄດ້ໄປກວດເບິ່ງອີກເທື່ອໜຶ່ງເນາະ ໄຟລ໌ຕົວນັ້ນມັນສົມບູນແລ້ວບໍ່ ເພາະມັນຕ້ອງມີຕັ້ງແຕ່ພື້ນຖານເລີຍ ໃນເລື່ອງຂອງການເທຣດອີ່ຫຍັງຕ່າງໆ ການເທຣດມີອີ່ຫຍັງແດ່ ເຮົາໃຊ້ສະກຸນເງິນໃດໃນການເທຣດ ມີຄົບຕັ້ງແຕ່ພື້ນຖານຈົນໄປຮອດການນຳໃຊ້ອິນດິເຄເຕີ ແຜນການເກັບກຳໄລອີ່ຫຍັງຕ່າງໆ ຂ້ອຍມີແລ້ວ ແຕ່ວ່າມັນຍັງບໍ່ທັນສົມບູນນະ ຂ້ອຍຕ້ອງໄດ້ກວດຄືນອີກເທື່ອໜຶ່ງ ດຽວຈະມາແຈກໃຫ້. ດຽວໄປຕໍ່ເນາະ ໄປຕໍ່ເດີ. ບາດນີ້ຄືໃນເລື່ອງຂອງ mindset ຂອງນັກເທຣດທີ່ປະສົບຜົນສຳເລັດໃນການເທຣດເປັນແບບໃດ? ທຸກຄົນເຄີຍໄດ້ໄປຟັງໃນ YouTube ບໍ່? ເຂົ້າໄປໃນ YouTube ແລ້ວເຄີຍຄົ້ນຫາບໍ່ວ່າ mindset ຂອງນັກເທຣດທີ່ປະສົບຜົນສຳເລັດ ຫຼື ຢູ່ລອດໃນການເທຣດນີ້ໄລຍະຍາວ ເຂົາເຈົ້າເປັນແບບໃດ? ຄືຖ້າວ່າເຮົາເຮັດກ່ຽວກັບຕົວໃດ ເຮົາສົນໃຈກັບຕົວໃດ ເຮົາຕ້ອງໄດ້ສຶກສາໃຫ້ເລິກກັບຕົວນັ້ນນະ ບໍ່ວ່າຈະເປັນໃນເລື່ອງຂອງວິທີການ ແລະ ວິທີຄິດອີ່ຫຍັງຕ່າງໆເນາະ ເພາະວ່າໃນເລື່ອງຂອງວິທີການມັນກະສຳຄັນ ແຕ່ວິທີຄິດມັນກະສຳຄັນຄືກັນນະ ມັນຕ້ອງຄວບຄູ່ກັນໄປໃນດ້ານຂອງວິທີການ ແລະ ວິທີຄິດ. ຖ້າເຮົາມີວິທີການທີ່ດີ ແຕ່ເຮົາມີ mindset ມີວິທີຄິດທີ່ຜິດໆ ເຮົາກະຍາກທີ່ຈະໄປຮອດເປົ້າໝາຍຂອງເຮົາທີ່ເຮົາຕັ້ງໄວ້. ມາ ດຽວເບິ່ງເນາະ ໃນ mindset ຂອງນັກເທຣດທີ່ປະສົບຜົນສຳເລັດ ທີ່ຂ້ອຍນັ້ນໄດ້ໄປສຶກສາ ໄດ້ໄປຟັງຈາກ YouTube ອີ່ຫຍັງມາຕ່າງໆ ແລະ ກະຈາກການອ່ານປຶ້ມ ມັນມີອີ່ຫຍັງແດ່. ດຽວຂ້ອຍຈະລຽບລຽງມາໃຫ້ທຸກຄົນມາໃນຕົວນີ້ເນາະ. ຄືຕົວທີໜຶ່ງ ຕົວທີໜຶ່ງເລີຍ ຄືສຳລັບຄົນທີ່ປະສົບຜົນສຳເລັດໃນດ້ານການເທຣດ ຫຼື ເຂົາເຈົ້າຢູ່ລອດໃນການເທຣດນີ້ ເຂົາເຈົ້າຈະຄິດວ່າການເທຣດນີ້ມັນກະເປັນທຸລະກິດ ບໍ່ແມ່ນການພະນັນນະ. ຄືເຂົາຄິດວ່າເຮົາເປັນນັກທຸລະກິດ ບໍ່ແມ່ນນັກພະນັນ. ຄືຄວາມໝາຍມັນແມ່ນຫຍັງ? ຄືເນາະ ນັກເທຣດເຂົາເຈົ້າປະສົບຜົນສຳເລັດ ເຂົາເຈົ້າຈະເບິ່ງການເທຣດນີ້ເປັນທຸລະກິດທີ່ມີຕົ້ນທຶນ ແລະ ມີຄວາມສ່ຽງ ມີຜົນຕອບແທນ. ພວກເຂົາຈະເທຣດ ພວກເຂົາຈະບໍ່ເທຣດເພາະຢາກໄດ້ກຳໄລໄວ ແຕ່ຈະເທຣດເພາະຕ້ອງການຜົນຕອບແທນໃນໄລຍະຍາວນະ. ຄືເທຣດນີ້ ການເທຣດມັນບໍ່ແມ່ນການສ່ຽງໂຊກເນາະ ມັນການທີ່ເຮົານັ້ນເອົາຄວາມຮູ້ ເອົາປະສົບການທີ່ເຮົານັ້ນໄດ້ສຶກສາ ໄດ້ຮຽນຮູ້ມາ ໄດ້ນຳມາໃຊ້ ນຳມາຫາເງິນ ນຳມາສ້າງເງິນຈາກຕະຫຼາດ. ຄືບາງຄົນທີ່ເຂົ້າມາເນາະ ກະຫຼາຍຄົນໄດ໋ທີ່ທັກມາຫາ ແລະ ກະສົນໃຈໃນເລື່ອງຂອງການເທຣດນີ້. ໃຜທີ່ທັກຜ່ານ ສະໝັກຜ່ານຂ້ອຍທຸກຄົນນີ້ ອັນດັບແລກເນາະ ສະໝັກແລ້ວປຸບ ຂ້ອຍຈະສົ່ງຄລິບພື້ນຖານກ່ຽວກັບການເທຣດ ກ່ຽວກັບໃນເລື່ອງຂອງຄວາມຮູ້ພື້ນຖານ ໃນເລື່ອງຂອງການເທຣດໃຫ້ເລີຍ ບໍ່ວ່າຈະເປັນການເທຣດແມ່ນອີ່ຫຍັງ ການສັງເກດເບິ່ງແທ່ງທຽນຂັ້ນພື້ນຖານ ວ່າເຮົາສັງເກດແບບໃດ ແລະ ການເບິ່ງແນວໂນ້ມຂອງຕະຫຼາດອີ່ຫຍັງຕ່າງໆ, ການຕີແນວຮັບແນວຕ້ານ, ການບໍລິຫານທຶນອີ່ຫຍັງຕ່າງໆ, ຂ້ອຍສົ່ງໃຫ້ເບິດເລີຍ, ຕ່າງແຕ່ວ່າບຸກຄົນນັ້ນຈະເຂົ້າໄປເບິ່ງ, ຈະເຂົ້າໄປສຶກສາຫຼືບໍ່. ຖ້າວ່າໃຜທີ່ ໂອເຄ ຢາກຈະສຶກສາ, ຢາກຈະທຳເງິນຈາກການເທຣດນີ້ໄດ້ແທ້ໆ, ຂ້ອຍສົ່ງຄວາມຮູ້ພື້ນຖານເລັກໆນ້ອຍໆໃຫ້ແລ້ວ, ບຸກຄົນນັ້ນຈະເຂົ້າໄປສຶກສາທັນທີເລີຍ. ເພາະຫຍັງ? ເພາະເຂົາເຈົ້າເຂົ້າມານີ້ ເຂົາເຈົ້າບໍ່ໄດ້ເຂົ້າມາແບບວ່າຫວັງຢາກຈະເຂົ້າມາເທຣດຫຼິ້ນໆຫົວໆ ຫຼືວ່າເຂົ້າມາເທຣດແບບການສ່ຽງໂຊກ. ເຂົາເຈົ້າເຂົ້າມາຫວັງວ່າ ການເທຣດນີ້ມັນສາມາດທີ່ຈະປ່ຽນແປງຊີວິດເຮົາໄດ້. ແລ້ວເວລາທີ່ມີຄວາມຮູ້ຫຍັງເຂົ້າມາ ເຂົາເຈົ້າຈະຟ້າວກະໂດດເຂົ້າໄປສຶກສາເລີຍ. ຄືຂ້ອຍໃນຊ່ວງແລກເນາະ ບອກເລີຍວ່າ ໃນຊ່ວງແລກນີ້ຂ້ອຍບອກເລີຍວ່າ ກ່ອນທີ່ຂ້ອຍຈະເຕີມເງິນຈິງເຂົ້າມາເທຣດເນີ້ຍ ຂ້ອຍສຶກສາຜ່ານຢູທູບ ຜ່ານໂລກອອນລາຍ ຜ່ານທາງມີດຕິງ ເບິ່ງເຂົາເຈົ້າເທຣດເນີ້ຍ ມາລວມໆນີ້ເກືອບ 3 ເດືອນ. ຂ້ອຍຟັງຄລິບການເທຣດຂອງຄົນໄທນີ້ ຄລິບນັ້ນ 1 ຊົ່ວໂມງ ຟັງທຸກມື້ ລ່ຳໄປລ່ຳມາ ໃນເລື່ອງຂອງແທ່ງທຽນ ຟັງທຸກມື້ເລີຍ 1 ຊົ່ວໂມງ ຄວາມຍາວຂອງມັນ 1 ຊົ່ວໂມງ. ບາງເທື່ອນີ້ຟັງຕອນທີ່ນອນກໍຟັງ ຈົນຫຼັບຄາໂທລະສັບ ຄາໃນຢູທູບນັ້ນເລີຍ. ຄວາມທີ່ເຮົານັ້ນຢາກຈະຮູ້ ເຫັນບໍ່? ມັນແຕກຕ່າງຫຍັງ? ສຳລັບຄົນທີ່ເຂົ້າມາຫວັງວ່າຢາກໄດ້ຄືກັບຄົນອື່ນນີ້ ເຫັນເຂົາເຈົ້າໄດ້ແລ້ວຢາກໄດ້ນີ້ ເຂົ້າມາ ເຂົາເຈົ້າແນະນຳຫຍັງໄປ ເຈົ້າຢູ່ໃນຊ່ວງແລກນີ້ ເຈົ້າສຶກສາໂຕນີ້ກ່ອນເດີ ຂ້ອຍໂຍນຄລິບໃຫ້ໄປ ເພາະວ່າຄລິບໂຕນີ້ເປັນຄລິບທີ່ຂ້ອຍນັ້ນເຮັດໄວ້ສຳລັບມືໃໝ່ເນາະ ເຈົ້າຕ້ອງໄດ້ສຶກສາໃຫ້ຜ່ານໂຕນີ້ກ່ອນ. ເຮົາເອົາຄລິບໃຫ້ປຶບ ແລ້ວຫຼັງຈາກນັ້ນກໍຄືເບິ່ງແຕ່ຫົວຂໍ້ມັນຊື່ໆ ແລ້ວກໍຜ່ານ. ແມ້ກະທັ່ງເຮົາບອກໃຫ້ເບິ່ງວິທີການເຕີມຖອນ ວິທີການບໍລິຫານຕົ້ນທຶນນີ້ ບອກໃຫ້ເບິ່ງ ຍັງບໍ່ເບິ່ງ. ບາດນັ້ນສະໝັກແລ້ວປຸບ ຜ່ານໄປອາທິດໜຶ່ງບໍ ຜ່ານໄປສອງມື້ສາມມື້ບໍ ທັກມາ ຂໍວິທີການເຕີມຫຼຽນແດ່. ນີ້ ເຫັນບໍ່? ທັງທີ່ກ່ອນໜ້ານີ້ເຮົາຢ້ຳໄວ້ຊັດເຈນວ່າ ໂອເຄ ກ່ອນທີ່ເຈົ້ານັ້ນຈະເທຣດເງິນຈິງ ຫຼືວ່າເຈົ້ານັ້ນຢາກຈະເຕີມຖອນເນີ້ຍ ສາມາດເຕີມຖອນແບບໃດ? ເຈົ້າເບິ່ງໂຕນີ້ເດີ. ອັນນີ້ນະ ພື້ນຖານຍັງບໍ່ເບິ່ງ ແລ້ວນັບພາສາອີ່ຫຍັງກັບການເຈາະເລິກໃນເລື່ອງຂອງເທັກນິກ ໃນເລື່ອງຂອງການເທຣດອີ່ຫຍັງຕ່າງໆ ແລ້ວຈະໄປສຶກສາ ແລ້ວຢາກຈະມີກຳໄລຈາກການເທຣດ ທຸກຄົນວ່າມັນເປັນໄປໄດ້ບໍ່? ທຸກຄົນຢາກໄດ້ອີກແບບໜຶ່ງ ແຕ່ທຸກຄົນປະຕິບັດອີກແບບໜຶ່ງ ມັນກົງກັນຂ້າມກັນນະ. ເຫັນບໍ່? ທຸກຄົນຢາກໄປໜ້າ ແຕ່ທຸກຄົນກັບຍ່າງຖອຍຫຼັງ ມັນກົງກັນຂ້າມກັນນະ. ສະນັ້ນເນາະ ນີ້ລະ ສຳລັບຂໍ້ຄິດຕົວທີໜຶ່ງນະ ຄືຄົນທີ່ຢູ່ລອດໃນການເທຣດນີ້ ເຂົາເຈົ້າຄິດວ່າການເທຣດນີ້ກໍເປັນທຸລະກິດ ມັນບໍ່ແມ່ນການພະນັນ. ຄິດແບບນັກທຸລະກິດ ບໍ່ແມ່ນນັກພະນັນທີ່ແບບວ່າສ່ຽງໂຊກເອົາ. ໂອ້ ມື້ນີ້ເຮົາສູ້ວ່າເຮົາຈະໂຊກດີ ເຮົາຈະມີກຳໄລຈາກການເທຣດ ເຂົ້າໄປ. ໂອ້ ມື້ນີ້ເຮົາບໍ່ໂຊກດີ ເຮົາຄິດວ່າເຮົາມື້ນີ້ນີ້ດວງເຮົາບໍ່ດີ ບໍ່ເທຣດ. ການເທຣດນີ້ມັນວັດກັນທີ່ປະສົບການ ວັດກັນທີ່ຄວາມຮູ້ ແລະກະຕົ້ນທຶນ. ຕົ້ນທຶນໃນທີ່ນີ້ມັນມີຕົ້ນທຶນຢູ່ສອງແບບ ຕົ້ນທຶນທາງດ້ານຂອງຊັບສິນ ແລະກະຕົ້ນທຶນທາງດ້ານຂອງປະສົບການ ແລະກະຄວາມຮູ້. ຖ້າວ່າຕົ້ນທຶນຂອງເຮົາ ຊັບສິນຂອງເຮົາບໍ່ຫຼາຍ ເຮົາຕ້ອງເພີ່ມຕົ້ນທຶນທາງດ້ານໃດໃຫ້ມັນຫຼາຍຂຶ້ນ ກໍຄືຄວາມຮູ້ ແລະ ປະສົບການ. ປະສົບການໃນທີ່ນີ້ບໍ່ໝາຍຄວາມວ່າເຮົາຈະຕ້ອງເທຣດບັນຊີຈິງຈຶ່ງແມ່ນປະສົບການ. ບໍ່, ມັນກະມີບັນຊີເດໂມໃຫ້ເຮົານັ້ນໄດ້ຝຶກເທຣດ ໄດ້ທົດລອງ ກ່ອນທີ່ເຮົາຈະເຂົ້າໄປເທຣດບັນຊີຈິງ ແມ່ນບໍ່? ຖ້າວ່າບໍ່ມີບັນຊີເດໂມນີ້ ບອກເລີຍ ກ່ອນທຸກຄົນຈະເທຣດເປັນ ກ່ອນທີ່ທຸກຄົນນັ້ນຈະຊຳນານເທັກນິກຕົວໃດຕົວໜຶ່ງເນີ້ຍ ທຸກຄົນເນີ້ຍອາດຈະເສຍຈົນທໍ້ແລ້ວ ເສຍຈົນບໍ່ມີອີ່ຫຍັງຊິເສຍແລ້ວ ເງິນພວກນັ້ນຈະເສຍຈົນເບິດແລ້ວ ຈຶ່ງຈະເຂົ້າໃຈ ຈຶ່ງຈະເທຣດເປັນ ແມ່ນບໍ່? ສະນັ້ນເນາະ ໃນເມື່ອມັນມີຈຸດນີ້ມາໃຫ້ເຮົາ ມັນມີຂໍ້ດີມາໃຫ້ເຮົາແລ້ວ ເຮົາກະນຳໃຊ້ໃຫ້ມັນເປັນປະໂຫຍດ. ມາ ດຽວໄປຕໍ່ເນາະ ຍັງມີປະມານຢູ່ເຈັດຂໍ້ຄິດ ເຈັດວິທີຄິດນີ້ລະ ມາຍເຊັດຂອງນັກເທຣດເຮົາເນາະ. ອັນນີ້ເປັນຂໍ້ແລກຊື່ໆ. ມາ ຕົວທີສອງກໍຄືຍອມຮັບຄວາມສ່ຽງ ແລະ ຂາດທຶນໄດ້. ຄືຍອມຮັບຄວາມສ່ຽງ ແລະ ຂາດທຶນໄດ້ ຄືເຮົາຕ້ອງຍອມຮັບໃນປະລິມານທີ່ເຮົານັ້ນຮັບໄຫວ ໃນຈຸດທີ່ເຮົານັ້ນຮັບໄຫວ. ຍົກຕົວຢ່າງເນາະ ເຮົາມີຕົ້ນທຶນເນາະ ເຮົາມີງົບທັງເບິດຊະ ເງິນຕິດໂຕຂອງເຮົາທັງເບິດ ເຮົາມີຢູ່ 10 ລ້ານເນາະ. ໃນການຍອມຮັບຄວາມສ່ຽງຂອງເຮົາ ເຮົາຈະຍອມຮັບໄດ້ຈັກເປີເຊັນ? ເຮົາຈະຍອມຮັບຢູ່ທີ່ເທົ່າໃດ? ຍົກຕົວຢ່າງ ເຮົາຍອມຮັບຢູ່ທີ່ 10% ຂອງຕົ້ນທຶນ ເຮົາແບ່ງມາກໍຄືເງິນ 10 ລ້ານ ເຮົາຈະຕ້ອງແບ່ງມາ 1 ລ້ານກີບ ແມ່ນບໍ່? 1 ລ້ານກີບເອົາມາເທຣດ. ເພາະຖ້າເຮົາວ່າທຸກຄົນເນາະ ເທຣດໂດຍທີ່ເຮົາບໍ່ໄດ້ມີການບໍລິຫານຄວາມສ່ຽງ ຫຼືວ່າເທຣດເກີນທີ່ເຮົານັ້ນຍອມຮັບຄວາມສ່ຽງໄດ້ນີ້ ເວລາທຸກຄົນເທຣດໄປ ໃຈທຸກຄົນນີ້ມັນຈະບໍ່ນິ່ງ, ທຸກຄົນຈະແບບໃຈບໍ່ນິ່ງ ເກີດຄວາມຢ້ານ ເຮັດໃຫ້ທຸກຄົນຈະອອກເດີມັນລັງເລ. ສະນັ້ນເນາະ ສອງ ຄືເຮົາເທຣດເທົ່າທີ່ເຮົາຍອມຮັບຄວາມສ່ຽງໄດ້ ແລະ ເທົ່າທີ່ເຮົານັ້ນຍອມຮັບໃນຈຸດທີ່ເຮົາຂາດທຶນໄດ້. ແລະ ໃນການເທຣດຂອງເຮົາ ບໍ່ມີໃຜທີ່ຈະຊະນະຕະຫຼາດໄດ້ທຸກຄັ້ງ, ບໍ່ມີໃຜຈະຊະນະທຸກຄັ້ງໃນຕະຫຼາດ, ມັນມີໄດ້ ແລະ ກໍມີເສຍ. ນັກເທຣດຈະຍອມຮັບການຂາດທຶນເລັກໆນ້ອຍໆ ເພື່ອປ້ອງກັນການເສຍໃຫຍ່ ຫຼືວ່າເຮົານັ້ນຈະຮັກສາຕົ້ນທຶນໄວ້. ຄືຍົກຕົວຢ່າງເນາະ ສົມມຸດວ່າຂ້ອຍມີພອດຢູ່ 1,000 ດອນ, ເທຣດເສຍໄປແລ້ວກໍຄື 200 ຫຼືວ່າ 20% ຂອງຕົ້ນທຶນ, 20% ຂອງຕົ້ນທຶນເນາະ. ແຕ່ວ່າພອດຂອງຂ້ອຍມີ 1,000 ໃນລະບົບເນາະ ໃນແພລດຟອມມີຢູ່ 1,000, ຂ້ອຍເສຍໄປແລ້ວ 2 ດອນ. ໃນເມື່ອຂ້ອຍເສຍໄປແລ້ວ 200 ເນາະ, ໃນເມື່ອເສຍໄປແລ້ວ 200 ເນີ້ຍ ເຮົາມາເບິ່ງທີ່ໂຕເຮົາວ່າ ໂອເຄ ໃນຮອບນີ້ເຮົາເຂົ້າຕະຫຼາດບໍ່ໄດ້, ເຂົາເຈົ້າຈະຍອມເລີຍ, ຍອມເສຍ 200 ໂຕນັ້ນໄປ, ຍອມເສຍ 200 ໂຕນັ້ນໄປ ແລ້ວຈົ່ງອີກ 800 ເພື່ອທີ່ຈະເອົາໄວ້ໄປຕໍ່ຍອດ ແລ້ວເອົາໄວ້ໄປເທຣດຕໍ່ ເກັງກຳໄລໃນຮອບຕໍ່ໄປ ຫຼືໄປນຳທຶນໃນຮອບຕໍ່ໄປ ໃນຮອບທີ່ເຂົ້າຕະຫຼາດໄດ້. ແຕ່ຖ້າທຸກຄົນຍັງບໍ່ຍອມທີ່ຈະຂາດທຶນ 200 ນັ້ນໄປ, ຈັ່ງໃດເຮົາກໍຈະຊິນຳມາໃຫ້ໄດ້, ທັງທີ່ທຸກຄົນນັ້ນຮູ້ຢູ່ແລ້ວວ່າ ເຮົາເຂົ້າຕະຫຼາດບໍ່ໄດ້, ເຮົາຍັງຝືນທີ່ຢາກຈະນຳໂຕນັ້ນ 200 ໂຕນັ້ນມາໃຫ້ໄດ້, ຢາກຈະນຳຈາກທີ່ເສຍ 200 ໄປ 300, ຈາກ 300 ໄປ 400, ຈາກ 400 ໄປ 600, ຈາກ 600 ໄປ 800 ເຫັນບໍ່? ເຮົາກໍຈະເສຍໄປເລື້ອຍໆ. ບາດນີ້ຈາກ 800 ໄປ 1,000, ບາດນີ້ເຮົາເສຍເບິດແລ້ວ, ຕົ້ນທຶນເຮົາເບິດແລ້ວ, ພອດແຕກແລ້ວ. ບັງເອີນເຮົາເຂົ້າໄປໃນຕະຫຼາດ ລັອກອິນເຂົ້າໄປປຶບ, ເຮົາເຈີໃນຊ່ວງທີ່ຕະຫຼາດມັນງາມ ແລະ ຊ່ວງທີ່ມັນໃຊ້ໄດ້ຜົນກັບເທັກນິກຂອງເຮົາ, ເຮົາວິເຄາະໄດ້, ເຮົາຈະເອົາໃສ ເອົາພອດຂອງເຮົາຢູ່ໃສ ມາແກ້ໂຕ ມາເທຣດເກັບກຳໄລໃນຈຸດທີ່ເຮົານັ້ນເສຍໄປກ່ອນໜ້ານີ້, ເຫັນບໍ່? ມັນກະເສຍໂອກາດໃນຈຸດນີ້ໄປ. ສະນັ້ນໃນການເທຣດນີ້ເຮົາຕ້ອງຍອມຕັດຈຸດຂາດທຶນ ຫຼືວ່າຕັດທຶນຂອງເຮົານີ້ເລັກໆນ້ອຍໆ ເພື່ອບໍ່ໃຫ້ພອດຂອງເຮົານັ້ນເສຍຫາຍຫຼາຍນະ. ເພາະເຮົາຈະເກັບຮັກສາພອດຂອງເຮົານີ້, ການທີ່ເຮົານັ້ນຈະຮັກສາຕົ້ນທຶນຂອງເຮົາສຳຄັນກວ່າກຳໄລ. ຖ້າເຮົາເຂົ້າຕະຫຼາດບໍ່ໄດ້ ເຮົາກໍຕ້ອງຍອມຕັດໃນຈຸດນັ້ນໄປ. ໂອເຄ ຮອບນີ້ເຂົ້າບໍ່ໄດ້ 200 ນີ້ ໂອເຄ ຖືວ່າເປັນ ຄິດຊິວ່າເຮົາຝາກໄວ້ໃນຕະຫຼາດນະ, ເຮົາຝາກໄວ້ໃນຕະຫຼາດ. ບໍ່ຕ້ອງຄິດຊິວ່າ ໂອ້ ຮອບນີ້ເຮົາເສຍ ຮອບໜ້າເຮົາເສຍ, ບໍ່, ເຮົາຄິດຊິວ່າເຮົາຝາກໄວ້ໃນຕະຫຼາດກ່ອນ, ດຽວເຮົາຄ່ອຍມາເອົາຄືນ. ແບບນີ້ເຮົາຈະເຮັດໃຫ້ເຮົາຈະບໍ່ໄດ້ແບບເສົ້າ ຫຼື ຊີຣຽສຫຍັງຫຼາຍ. ຂ້ອຍສ່ວນຫຼາຍນີ້ ເວລາທີ່ເສຍເນາະ ໃຜທີ່ເຂົ້າມີດຕິງ ບາງເທື່ອເຂົາອາດຈະເວົ້າແບບປອບໃຈຕົວເອງ ຕິດຕະຫຼົກແດ່. ເຮົາ ໂອເຄ ຮອບນີ້ເຮົາຝາກໄວ້ໃນຕະຫຼາດກ່ອນ ເພື່ອຮອບໜ້າດຽວເຮົາຄ່ອຍມາເອົາໃໝ່, ດຽວເຮົາຄ່ອຍມາເອົາຄືນ, ເຮົາຝາກໄວ້ຊື່ໆ. ເພາະວ່າເປັນການທີ່ເຮົານັ້ນປອບໃຈຕົວເອງ ເພື່ອໃຫ້ເຮົານັ້ນ ໂອເຄ ບໍ່ຕັດທໍ້ຕົວເອງວ່າ ເຮົາເຂົ້າ ນີ້ເສຍອີກແລ້ວ, ນີ້ຮອບໜ້າກໍເສຍອີກແລ້ວ. ບໍ່ເນາະ, ເປັນການທີ່ເຮົາຝາກເງິນໄວ້ໃນຕະຫຼາດ, ຫວ່ານເງິນ, ຝາກເງິນໄວ້ໃນຕະຫຼາດ, ຝາກເງິນໄວ້ໃນແພລດຟອມ. ຄືກັບ ຖ້າວ່າປຽບທຽບກັບການເທຣດ ຄືກັບການທີ່ເຮົາຮຽນ, ຖ້າວ່າເຮົາຮຽນບໍ່ໄດ້ ແລ້ວເຮົາຍັງຕັດທໍ້ຕົວເອງວ່າ ເຮົາບໍ່ມີວັນຮຽນໄດ້ດອກ, ເຮົາບໍ່ມີວັນທີ່ຈະເກັ່ງດອກ, ເຮົາແບບນີ້ ເຮົາຈະຍິ່ງແບບທໍ້ໃຈ. ຫຼືຖ້າວ່າເຮົາຮຽນບໍ່ໄດ້ ສັກມື້ເຮົາຕ້ອງເກັ່ງ, ເຮົາຕ້ອງຮຽນໃຫ້ໄດ້, ມັນຈະມີກຳລັງໃຈ ແມ່ນບໍ່? ສະນັ້ນໃນການເທຣດຄືກັນ, ເວລາທີ່ເຮົາເສຍ ເຮົາກໍບໍ່ຕ້ອງວ່າ ຮອບນີ້ກໍເສຍ, ຮອບໜ້າກໍເສຍ, ເຮົາບໍ່ເກັ່ງ, ເຮົາບໍ່ສາມາດທຳກຳໄລຈາກຕະຫຼາດດອກ. ຖ້າເຮົາເວົ້າກັບຕົວເອງຈ້ຳໆແບບນີ້ເນາະ ຄືສະໝອງຂອງເຮົານະ ອີ່ຫຍັງທີ່ເຮົາຕອກຢ້ຳມັນຫຼາຍເກີນໄປ, ເຮົາເວົ້າຊ້ຳໆເນາະ ມັນຈະເປັນແບບນັ້ນນະ, ມັນຈະແບບຝັງລົງໃຕ້ຈິດສຳນຶກຂອງເຮົາເລີຍ, ມັນຈະຝັງລົງໃຕ້ຈິດສຳນຶກ. ໃນເມື່ອມັນຝັງຈິດໃຕ້ສຳນຶກຂອງເຮົາແລ້ວ ມັນຈະແກ້ໄຂໄດ້ຍາກ. ສະນັ້ນເນາະ ບາງເທື່ອເຮົາກໍອາດຈະ ໂອເຄ ເວົ້າ ເບິ່ງໃນມຸມມອງທີ່ດີຂຶ້ນ, ອາດຈະຄວາມເວົ້າທີ່ວ່າ ອາດຊິຝາກເງິນໄວ້ໃນຕະຫຼາດແບບນີ້ ມັນຈະເປັນການທີ່ບໍ່ບັ່ນທອນຕົວເອງຫຼາຍເກີນໄປ. ຕົວນີ້ເປັນຕົວທີ່ຂ້ອຍໃຊ້ເນາະ. ຄືການເທຣດນີ້ ການຂາດທຶນຄືຄ່າໃຊ້ຈ່າຍໃນທຸລະກິດຂອງການເທຣດ, ໃຫ້ທຸກຄົນຈື່ໄວ້ເລີຍເນາະ. ບໍ່ມີໃຜບໍ່ເຄີຍຂາດທຶນ, ແມ້ແຕ່ຄົນທີ່ປະສົບຜົນສຳເລັດໃນການເທຣດຫຼາຍທີ່ສຸດໃນໂລກກໍຍັງຂາດທຶນ, ເຂົາເຈົ້າກໍເຄີຍຂາດທຶນຢູ່ແລ້ວ. ມາ ດຽວໄປຕໍ່. ດຽວຂໍນ້ຳແປັບໜຶ່ງພຸ້ນເນາະ. ມາ ມາຕົວທີສາມເນາະ ຫົວຂໍ້ທີສາມກໍຄື ມີວິໄນຫຼາຍກວ່າຄວາມໝັ້ນໃຈ. ມີໃຜເຄີຍເປັນແດ່ທີ່ວ່າໝັ້ນໃຈຫຼາຍເກີນໄປ ຈົນວ່າບໍ່ເທຣດຕາມແຜນທີ່ເຮົາວາງໄວ້? ເອົ້າ ໂອເຄ ໄມ້ນີ້ລະ ໝັ້ນໃຈສຸດ. ເຮົາເທຣດມາທີ່ຜ່ານມານີ້ມີກຳໄລຢູ່ ໂອ້ ອໍເດີນີ້ໝັ້ນໃຈ ໃສ່ເລີຍ 100 ເລີຍ all in ເລີຍ ປຶບ ສຸດທ້າຍ ແວັບ ຫາຍໄປກັບຕາ. ເຄີຍເປັນບໍ່? ຄືໂຕນີ້ເນາະ ຂ້ອຍກໍເຄີຍເປັນໃນຊ່ວງແລກໆ ໝັ້ນໃຈຫຼາຍເກີນໄປ ຈົນໃຫ້ເຮົານັ້ນບໍ່ໄປຕາມແຜນ ບໍ່ໄປຕາມທີ່ເຮົານັ້ນວາງໄວ້ ຫຼືເວົ້າງ່າຍຄືຂາດວິໄນ. ດ້ວຍຄວາມທີ່ເຮົານັ້ນໝັ້ນໃຈໃນຕົວເອງ ໝັ້ນໃຈໃນເທັກນິກຫຼາຍເກີນໄປ ເຮັດໃຫ້ເຮົານັ້ນຜິດພາດ ແລະ ກໍຂາດທຶນໄປຫຼາຍ. ທີນີ້ຄືວິໄນເນຍ ວິໄນຄືສິ່ງທີ່ເຮັດໃຫ້ເຮົານັ້ນເຮັດໃຫ້ຕາມແຜນ ເຖິງວ່າຈະບໍ່ຢາກເຮັດກໍຕາມ. ຍົກຕົວຢ່າງເນາະ ອໍເດີນີ້ທີ່ຜ່ານມາ ຈຸດແບບນີ້ທີ່ຜ່ານມານີ້ ເຮົາໃຊ້ນີ້ຄ່ອນຂ້າງຈະໄດ້ຜົນຕະຫຼອດເນຍ ເຮົາຄວນທີ່ຈະເດີນເງິນ. ຍົກຕົວຢ່າງເນາະ ຄືຕົວທີ່ຂ້ອຍໃຫ້ທຸກຄົນເບິ່ງເນາະ ແຜນການເດີນເງິນຄື 5 10 22 45 90 ອີ່ຫຍັງຕ່າງໆ ທີ່ເອົາໃຫ້ທຸກຄົນເບິ່ງນັ້ນ. ໄມ້ນັ້ນ ເຖິງແມ່ນວ່າເຮົາທີ່ຜ່ານມາເຮົາເທຣດວິນໆມາຕະຫຼອດຢູ່ ແລ້ວເຮົາໄປເຈີໄມ້ທີ່ເຮົາໝັ້ນໃຈຫຼາຍເກີນໄປ ແລ້ວຈາກທີ່ເຮົານັ້ນສົມຄວນທີ່ຈະເດີນເງິນ 5 ປຶບ ເຮົາກ້າວກະໂດດໄປ ອໍເດີນີ້ປ່ຽນຈາກ 5 ໄປ 20 ເລີຍ ໝັ້ນໃຈເກີນ 100 ອໍເດີນີ້ຈັ່ງໃດກໍວິນ ປຶບ ບັດມັນພາດ. ບັດນີ້ມັນພາດປຶບແມ່ນບໍ່? ເຮົາໄປ 20 ແລ້ວ ບັດນີ້ ອ້າວ ເປັນຫຍັງມັນຄືບໍ່ວິນ? ເປັນຫຍັງມັນຄືພາດວະ? ບັດນີ້ເຮົາພາດປຶບ ມັນຂາດທຶນແລ້ວ ບັດນີ້ ໃນເມື່ອເຮົາຂາດທຶນແລ້ວ ໃຜທີ່ຍັງຄຸມຕົວເອງບໍ່ໄດ້ເນາະ ມັນຈະເກີດຄວາມຢາກເອົາຄືນ ຢາກແກ້ແຄ້ນ ຢາກເອົາຄືນໃນຕະຫຼາດ ຈາກທີ່ໄປ 20 ໄປ 40 80 ຂຶ້ນໄປ. ສະນັ້ນ ບັດນີ້ເຮົາ ໄມ້ທີໜຶ່ງເຮົານອກແຜນແລ້ວ ໄມ້ທີສອງ ໄມ້ທີສາມ ຕາມມາຕິກໆເລີຍ ເຮົານອກແຜນໄມ້ໜຶ່ງລະ. ຫຼັງຈາກນັ້ນເນາະ ຖ້າເຮົານອກແຜນໄມ້ໜຶ່ງແລ້ວ ຫຼັງຈາກທີ່ເຮົານັ້ນຄວນທີ່ຈະຄູນເງິນໄດ້ຫົກໄມ້ ແຕ່ກັບໄດ້ພຽງແຕ່ສີ່ໄມ້ເທົ່ານັ້ນ ໄດ້ພຽງແຕ່ສີ່ໄມ້ເທົ່ານັ້ນ. ເຮົາພາດສີ່ໄມ້ປຸບ ພອດ 400 ຫາຍວັບໄປກັບຕາ. ແຕ່ຖ້າເຮົາຍັງເດີນຕາມແຜນຕາມວິໄນຢູ່ ກໍຄືເດີນ 5 ປຶບ ເຮົາພາດ ໄມ້ນັ້ນໂອເຄ ພາດກະບໍ່ເປັນຫຍັງ ເຮົາໝັ້ນໃຈຢູ່ ແຕ່ກະເດີນສະເໝີ ເດີນຕາມແຜນຂອງເຮົາ ພາດກະໂອເຄ ເຮົາຍັງມີໂອກາດຄູນເງິນໄປ. ເຮົາຄູນເງິນໄປປຶບປຶບ ພາດຮອດສີ່ໄມ້ກໍໂອເຄ ເຮົາຍັງເຫຼືອອີກສອງໄມ້ແມ່ນບໍ່? ໂອກາດໃນການແກ້ໂຕແມ່ນບໍ່? ຖ້າວ່າອີກສອງໄມ້ສຸດທ້າຍເຮົາບໍ່ພາດ ເຮົາກໍຍັງສາມາດຈະມີກຳໄລ ແລະ ນຳທຶນຄືນໄດ້ຢູ່ ແມ່ນບໍ່? ສະນັ້ນເນາະ ໃນການເທຣດນີ້ ຢາກໃຫ້ມີວິໄນຫຼາຍກວ່າຄວາມໝັ້ນໃຈ. ຖາມວ່າໝັ້ນໃຈໄດ້ບໍ່? ກໍໝັ້ນໃຈໄດ້ເນາະ ແຕ່ວ່າຢາກໃຫ້ມີວິໄນຫຼາຍກວ່າ. ຄືນັກເທຣດທີ່ເຂົາເຈົ້າຢູ່ລອດແທ້ເນາະ ເຂົາຈະບໍ່ເຂົ້າອໍເດີດ້ວຍອາລົມ ແລະ ບໍ່ຢາກເອົາຄືນຕະຫຼາດເພາະຢາກຮ້າຍ. ຄືໂຕນີ້ນະ ມັນກ່ຽວເນື່ອງກັນ ເວລາທີ່ເຮົາໝັ້ນໃຈຫຼາຍເກີນໄປແລ້ວ ມັນບໍ່ວິນນີ້ນະ ມັນບໍ່ວິນ ແລ້ວອາລົມຂອງເຮົາເນຍ ປາດ ອໍເດີນີ້ຂ້ອຍອຸດສ່າໝັ້ນໃຈເອົາແທ້ວ່າ ເປັນຫຍັງຄືບໍ່ວິນວະ? ແລ້ວບາດນີ້ເຮົາຈະໃຊ້ການເທຣດໂດຍການໃຊ້ອາລົມລະ ແລະ ຢາກເອົາຄືນຕະຫຼາດ ເພາະວ່າເຮົາຫງຸດຫງິດ ເລີ່ມຢາກຮ້າຍລະ. ສະນັ້ນເນາະ ຈຶ່ງບໍ່ຢາກໃຫ້ພວກນັ້ນເກີດໃນຈຸດນີ້ ມັນເກີດແລ້ວ ມັນຈະຂາດທຶນຕະຫຼອດ ເພາະໂຕນີ້ນີ້ຂ້ອຍເປັນປະຈຳໃນຊ່ວງແລກນີ້ ຂ້ອຍບອກແລ້ວວ່າເປັນປະຈຳ. ໝັ້ນໃຈເກີນເຫດ ໝັ້ນໃຈຫຼາຍເກີນໄປ ໃສ່ເລີຍ ບັດສຸດທ້າຍພາດ ພາດແລ້ວບາດນີ້ ອ້າວ ໃນຈຸດນີ້ຂ້ອຍເຄີຍໃສ່ມານີ້ໄດ້ຜົນຕະຫຼອດນະ ເປັນຫຍັງຮອບນີ້ມັນຄືພາດ? ທຸກຄົນຢ່າລືມນະວ່າທຸກຈຸດ ທຸກແພັດເທີນ ຫຼືທຸກເທັກນິກ ອິນດິເຄເຕີຫຍັງຕ່າງໆ ມັນມີຊ່ວງຈັງຫວະຂອງມັນ ມັນມີຈຸດທີ່ໄດ້ຜົນ ແລະ ຈຸດທີ່ບໍ່ໄດ້ຜົນ. ບາງເທື່ອທີ່ຜ່ານມາເຮົາອາດໄດ້ຜົນມາຕະຫຼອດ ບາງເທື່ອມາອໍເດີນີ້ມັນກັບໃຊ້ບໍ່ໄດ້ຜົນກໍມີ ກໍມີ. ສະນັ້ນບໍ່ຢາກໃຫ້ໝັ້ນໃຈຫຼາຍເກີນໄປ ໝັ້ນໃຈໄດ້ ແຕ່ວ່າມີຢູ່ໃນແຜນການ ຢູ່ໃນວິໄນຂອງເຮົາ. ວິໄນຄືສິ່ງທີ່ຈະແຍກນັກເທຣດມືສະໝັກຫຼິ້ນກັບນັກເທຣດອາຊີບອອກຈາກກັນ. ເຮົາຈະວັດກັນຢູ່ທີ່ວິໄນນີ້ແຫຼະວ່າ ໃຜເປັນນັກເທຣດມືສະໝັກຫຼິ້ນ ໃຜທີ່ເປັນນັກເທຣດມືອາຊີບ ເຮົາຈະວັດກັນໃນຈຸດນີ້ ໃນເລື່ອງຂອງຂໍ້ທີສາມນະ. ໂຕທີສີ່ກໍຄືໂຟກັສທີ່ຂະບວນການ ບໍ່ແມ່ນຜົນລັບນະ. ໂຟກັສທີ່ຂະບວນການນີ້ແມ່ນອີ່ຫຍັງ? ຄືຫຼາຍໆຄົນເນາະ ທີ່ເປັນມືໃໝ່ເນຍ ມັກຖາມວ່າ ມື້ນີ້ ໄດ້ກຳໄລເທົ່າໃດແລ້ວ ໄດ້ກຳໄລເທົ່າໃດແລ້ວ ຫຼືວ່າມື້ນີ້ໄດ້ກຳໄລຫຼາຍແລ້ວບໍ່ ຫຼືວ່າຈັ່ງໃດ? ສ່ວນຫຼາຍນີ້ມືໃໝ່ມັກຈະຖາມແບບນີ້ ແຕ່ນັກເທຣດມືອາຊີບນີ້ເຂົາເຈົ້າຖາມວ່າ ມື້ນີ້ເຮົາເຮັດຕາມແຜນໄດ້ແລ້ວບໍ່? ຕາມເປົ້າເຮົາໄດ້ແລ້ວບໍ່? ຍົກຕົວຢ່າງເນາະ ມື້ນີ້ແຜນຂອງຂ້ອຍຄືຂ້ອຍຈະເທຣດມື້ໜຶ່ງ ມື້ນີ້ຂ້ອຍຈະເຂົ້າຕະຫຼາດຢູ່ສາມຮອບ ເກັບກຳໄລຮອບລະ 30 ດອນ ໂດຍຕົ້ນທຶນທີ່ມີກໍຄື 400 ໂດຍຕົ້ນທຶນທີ່ມີ 400 ເນາະ ຂ້ອຍເຮັດໄດ້ຕາມແຜນ ຕາມເປົ້າທີ່ຂ້ອຍວາງໄວ້ບໍ່? ຕາມແຜນທີ່ເຮົານັ້ນວາງໄວ້ບໍ່? ເຂົ້າຕະຫຼາດສາມຮອບເນາະ ຮອບລະ 30 ດອນ ໄດ້ ຮອບທີໜຶ່ງເຮົາເຂົ້າ 30 ດອນ ເຂົ້າໄດ້ກຳໄລ 30 ດອນແລ້ວພັກ ໂອເຄ ຮອບທີສອງເຮົາເຂົ້າຕະຫຼາດໄດ້ກຳໄລ 30 ດອນແລ້ວພັກ ແລ້ວຮອບທີສາມເຮົາໄດ້ກຳໄລ ເຂົ້າຕະຫຼາດໄດ້ກຳໄລ 30 ດອນແລ້ວພັກ. ເຖິງແມ່ນວ່າຕະຫຼາດໃນຊ່ວງທີ່ເຮົາເຂົ້າມັນຈະງາມຈັ່ງໃດກໍຕາມ ເຮົາເຂົ້າ ເຮົາໄດ້ກຳໄລຕາມເປົ້າແລ້ວຄືພັກ. ແລ້ວບັດນີ້ເຮົາຈະມາເບິ່ງວ່າ ໂອເຄ ມື້ນີ້ເຮົາເຮັດໄດ້ຕາມແຜນທີ່ເຮົາວາງໄວ້ບໍ່? ເຮົາມີວິໄນໃນແຜນຂອງເຮົາບໍ່? ແບບນີ້ເນາະ ກຳໄລນີ້ແນ່ນອນ ບໍ່ຕ້ອງໄປໂຟກັສມັນຫຼາຍ ເຮົາເບິ່ງທີ່ວ່າ ແລກໆ ເຮົາເບິ່ງທີ່ວ່າເຮົານີ້ປະຕິບັດຕາມແຜນທີ່ເຮົາວາງໄວ້ໄດ້ແລ້ວບໍ່? ເຮົາຫຼາຍຄົນນີ້ອາດຈະມີງົບຢູ່ 400 ມື້ນີ້ເຈົ້າໄດ້ກຳໄລເທົ່າໃດລະ? ໂດຍທີ່ບໍ່ເບິ່ງວ່າຂະບວນການ ວິທີການເຂົາເທຣດແບບໃດ. ຄືບາງຄົນເນາະ ເຫັນເຂົາເຈົ້າ ໂອ້ ມື້ນີ້ເຂົາເຈົ້າໄດ້ກຳໄລແລ້ວ 200 ຫຼຽນ ແຕ່ບໍ່ເບິ່ງວ່າຂະບວນການເຂົາເຈົ້ານັ້ນເຮັດແບບໃດ ເຂົາເຈົ້າເທຣດແບບໃດ ແຜນເຂົາເຈົ້າເທຣດແບບໃດ ຕົ້ນທຶນເຂົາເຈົ້າເດ ເຂົາເຈົ້າໃຊ້ເທົ່າໃດ. ທຸກຄົນບໍ່ໄດ້ເບິ່ງໃນຈຸດນີ້ ທຸກຄົນເບິ່ງແຕ່ວ່າກຳໄລ ຫຼືວ່າເບິ່ງຜົນລັບຂອງເຈົ້າຢ່າງດຽວ. ແລ້ວບັດນີ້ມາຕັດພາບມາທີ່ທຸກຄົນ ບາງເທື່ອເນາະ ຕົ້ນທຶນທຸກຄົນມີ 10 ຫຼຽນ ແລ້ວໄປເບິ່ງທີ່ເຂົາເຈົ້າຕົ້ນທຶນ 1000 ແລະເບິ່ງຜົນລັບເຂົາເຈົ້າ ເຂົາເຈົ້າເກັບກຳໄລ 20 ເປີເຊັນ ກໍຄື 200 ແມ່ນບໍ່? 20 ເປີເຊັນ 200 ແລ້ວທຸກຄົນເບິ່ງວ່າ ໂອ້ 200 ຫຼຽນນີ້ຄືຫຼາຍແທ້ວະ ຂ້ອຍມີ 10 ຫຼຽນ ຂ້ອຍຢາກໄດ້ 200 ເຂົາເຈົ້ານີ້ ຂ້ອຍຕ້ອງໄດ້ ເພາະເຂົາເຈົ້າເຮັດໄດ້. ແມ່ນ ເຂົາເຈົ້າເຮັດໄດ້ເນາະ ເພາະຫຍັງ? ໜຶ່ງ ຕົ້ນທຶນເຂົາເຈົ້າດີ ຕົ້ນທຶນເຂົາເຈົ້ານັ້ນມີຫຼາຍ ເຫັນບໍ່? ຖ້າເຮົາທຽບໃສ່ກັບຕົ້ນທຶນນີ້ ເຂົາເຈົ້າເກັບ 200 ນີ້ ເກັບພຽງແຕ່ 20 ເປີເຊັນຂອງຕົ້ນທຶນ ບໍ່ໄດ້ເກັບຫຼາຍອີ່ຫຍັງຫຼາຍ ເຫັນບໍ່? ແຕ່ບັດນີ້ທຸກຄົນມີງົບ 10 ຫຼຽນ ແລ້ວທຸກຄົນເກັບກຳໄລ 20 ເປີເຊັນ ຫຼືວ່າ 2 ດອນນີ້ ທຸກຄົນບໍ່ພໍໃຈ. ມາ ຂ້ອຍມີງົບ 10 ດອນ ຂ້ອຍຢາກໄດ້ 5 ດອນ ຂ້ອຍຢາກໄດ້ 10 ດອນ ຂ້ອຍຢາກໄດ້ 20 ດອນ 20 ດອນ ຂ້ອຍຢາກໄດ້ 40 ດອນ ແບບນີ້ ມັນກະແນ່ນອນ ວິທີການ ແລະ ຂະບວນການມັນແຕກຕ່າງກັນຢູ່ແລ້ວ ເຫັນບໍ່? ສະນັ້ນຫຼາຍໆຄົນຈຶ່ງວ່າເຕີມເຂົ້າໄປແລ້ວເສຍ ເຕີມເຂົ້າໄປແລ້ວເສຍ ເພາະແຕກຕະຫຼອດ ຕະຫຼອດ ຍ້ອນວ່າຢາກໄດ້ຫຼາຍເກີນໄປ ໂຟກັສທີ່ຜົນລັບນະ ໂຟກັສທີ່ຜົນລັບຫຼາຍເກີນໄປ ໂດຍທີ່ບໍ່ໂຟກັສທີ່ຂະບວນການ. ສະນັ້ນ ບໍ່ເຮົາຈະເຮັດຫຍັງກໍຕາມ ເຮົາເບິ່ງຄົນທີ່ເຂົາເຈົ້າປະສົບຜົນສຳເລັດເນຍ ຫຼືວ່າເບິ່ງຄົນທີ່ເຂົາເຈົ້ານັ້ນເຮັດໄດ້ເປັນໄອດອລຂອງເຮົາ. ບໍ່ຢາກໃຫ້ເບິ່ງທີ່ມື້ນີ້ເຂົາເຈົ້າຄືໄດ້ກຳໄລຫຼາຍ ເຂົາເຈົ້າຄືມີຜົນລັບດີແທ້. ໃຫ້ໄປເບິ່ງທີ່ຈຸດເລີ່ມຕົ້ນວ່າເຂົາເຈົ້າເຮັດແບບໃດ ຂະບວນການ ວິທີການເຂົາເຈົ້າເຮັດແບບໃດ ແລ້ວເຮົາໄປປະຕິບັດຕາມ ເຮັດຕາມເຂົາເຈົ້າ ແລ້ວຜົນລັບເຮົາກໍຈະຄືເຂົາເຈົ້າ. ຜົນລັບເຮົາຈະຄືເຂົາເຈົ້າ ເຖິງແມ້ບໍ່ຄື ມັນອາດຈະໃກ້ຄຽງກັນ. ສະນັ້ນ ບໍ່ຢາກໃຫ້ໂຟກັສທີ່ຜົນລັບຫຼາຍເກີນໄປ ໃຫ້ໂຟກັສທີ່ຂະບວນການຫຼາຍກວ່າເນາະ. ອັນນີ້ຈະເປັນທຸກຂໍ້ເນາະ ມັນຈະມີຄຳຄົມທີ່ແຕກຕ່າງກັນ. ຖ້າເຈົ້າຄວບຄຸມຂະບວນການໄດ້ ຜົນລັບມັນຈະຕາມມາເອງ ແມ່ນບໍ່? ນີ້ມັນກະສອດຄ່ອງກັນ. ສະນັ້ນ ເລື່ອງຂອງຜົນລັບ ຫຼືວ່າຜົນຕອບແທນນີ້ ບໍ່ໃຫ້ໂຟກັສມັນຫຼາຍ ໃຫ້ໂຟກັສທີ່ຂະບວນການເປັນສ່ວນຫຼາຍ. ນີ້ຄືຕົວທີສີ່ ນີ້ຕົວທີສີ່ ໄປຕໍ່ ຍັງເຫຼືອປະມານຢູ່ສາມຂໍ້. ໂອ້ ເວລາຂອງເຮົາໃກ້ຈະເບິດລະ ເປີດມີດຕິງຊ້າແດ່ເນາະ. ມາ ອາດຈະເລີຍເວລາໜ້ອຍໜຶ່ງເນາະ ແຕ່ວ່າບໍ່ເປັນຫຍັງ. ຕົວທີຫ້າ ຄືຮຽນຮູ້ ແລະ ປັບຕົວຢູ່ສະເໝີ. ຮຽນຮູ້ ແລະ ປັບຕົວຢູ່ສະເໝີ ຄືຕະຫຼາດນີ້ນະ ຕະຫຼາດນີ້ມັນປ່ຽນຢູ່ຕະຫຼອດເວລາ ບໍ່ມີລະບົບໃດຊະນະຕະຫຼາດໄດ້ຕະຫຼອດ. ຄືທຸກຄົນຕ້ອງເຂົ້າໃຈເນາະ ຄືໃນເລື່ອງຂອງຕະຫຼາດນີ້ມັນຈະປ່ຽນໄດ້ແບບໃດ? ມັນຈະປ່ຽນຕາມດີມານ ແລະ ຊັບພາຍຂອງກຸ່ມຄົນໃນຂະນະນັ້ນ. ຖ້າວ່າກຸ່ມໃດ ຊ່ວງໃດທີ່ມັນມີຄວາມຜັນຜວນ ດີມານ ຊັບພາຍມັນຜັນຜວນຫຼາຍ, ຊ່ວງນັ້ນ ກຣາຟມັນກໍຈະຜັນຜວນ ຄືມັນຈະປ່ຽນຢູ່ເປັນປະຈຳ ມັນຈະປ່ຽນຢູ່ເປັນປະຈຳ ມັນຈະບໍ່ໄດ້ຄືເກົ່າໄປຕະຫຼອດເນາະ ໃນເລື່ອງຂອງຕະຫຼາດນີ້ ມັນຈະປ່ຽນຢູ່ປະຈຳເລີຍ. ສະນັ້ນເນາະ ໃນເມື່ອຕະຫຼາດມັນປ່ຽນຢູ່ເປັນປະຈຳ ເຮົາກໍຕ້ອງໄດ້ມີການຮຽນຮູ້ປັບປຸງຕົວເອງຢູ່ສະເໝີ. ໃນເມື່ອເອົາວິທີນີ້ມັນເຄີຍໃຊ້ໄດ້ຜົນໃນເມື່ອວານ ບາງເທື່ອມື້ນີ້ມັນອາດຈະໃຊ້ບໍ່ໄດ້ຜົນ. ນີ້ຄືຍົກຕົວຢ່າງທີ່ຂ້ອຍໃຊ້ເນາະ ເມື່ອວານຂ້ອຍໃຊ້ Moving Average ນີ້ອາດຈະໄດ້ຜົນ ເພາະວ່າຫຍັງ? ເພາະວ່າກຣາຟ ຫຼືວ່າຕະຫຼາດນັ້ນມັນເປັນເທຣນ ມັນເປັນເທຣນງາມ ມັນອາດຈະໃຊ້ໄດ້ຜົນ. ແຕ່ຕົກມາມື້ນີ້ປຶບ ຕະຫຼາດມັນຫຼິ້ນໃນໄຊເວ ມັນຫຼິ້ນໃນຊ່ວງທີ່ຕະຫຼາດສະຫຼັບ. ເທັກນິກທີ່ຂ້ອຍໃຊ້ ແນ່ນອນມັນອາດຈະໃຊ້ບໍ່ໄດ້ຜົນໃນຊ່ວງທີ່ມັນສະຫຼັບ. ເພາະຫຍັງ? ເພາະວ່າເທັກນິກນັ້ນມັນໃຊ້ໄດ້ຜົນໃນຊ່ວງທີ່ຕະຫຼາດມັນເປັນເທຣນ ບໍ່ວ່າຈະຂາຂຶ້ນ ຫຼື ຂາລົງ ມັນໃຊ້ໄດ້ຜົນໃນຊ່ວງນັ້ນ. ມາໃຊ້ໃນຊ່ວງທີ່ຕະຫຼາດມັນໄຊເວ ມັນຫຼິ້ນໃນກອບ ມັນຈະໃຊ້ບໍ່ໄດ້ຜົນ ເຫັນບໍ່? ສະນັ້ນໃນເມື່ອກຣາຟ ຫຼືວ່າຕະຫຼາດມັນມີການປ່ຽນແປງຢູ່ຕະຫຼອດເວລາ ເຮົາກໍຕ້ອງໄດ້ມີການຮຽນຮູ້ປັບປຸງຢູ່ຕະຫຼອດຢູ່ສະເໝີ. ຄືນັກເທຣດເຮົາເນາະ ຄົນທີ່ສຳເລັດກໍຄືເຂົາເຈົ້າຈະວິເຄາະຕົວເອງຫຼັງເທຣດທຸກຄັ້ງວ່າເຮົາວິເຄາະເບິ່ງຕົວເອງທຸກຄັ້ງເນາະ ວ່າທຸກຄັ້ງທີ່ເຮົາເທຣດນີ້ ເຮົາພັດທະນາຫຼືບໍ່ ຫຼືວ່າເຮົາຍັງຢູ່ໃນຈຸດເກົ່າ. ເຮົາຕ້ອງໄດ້ມີການວິເຄາະຕົວເອງຄືນໃນຈຸດນີ້. ວິເຄາະໃນທີ່ນີ້ຄືວິເຄາະວ່າ ເທັກນິກຕົວນີ້ທີ່ເຮົາໃຊ້ນີ້ ມັນໂອເຄບໍ່? ມັນໄດ້ຜົນບໍ່? ວິທີນີ້ມັນເວີກບໍ່? ຖ້າມັນບໍ່ເວີກ ມັນບໍ່ໂອເຄ ເຮົາກະຜ່ານ. ເພາະວ່າວິທີນີ້ມັນໃຊ້ບໍ່ໄດ້ຜົນ ເຮົາກະຊິຝືນໃຊ້ຢູ່ ໃຊ້ຢູ່ຕະຫຼອດ ຕະຫຼອດ ທັງທີ່ເຮົາຮູ້ຢູ່ແລ້ວວ່າ ໃຊ້ຢູ່ ເຮົາກະເສຍ ໃຊ້ເຮົາກະຕິດລົບ. ເຮົາກໍຕ້ອງໄດ້ມີການປັບປຸງ ກໍຕ້ອງໄດ້ມີການປ່ຽນນະ. ຄືຕົວນີ້ເນາະ ຄຳຂອງມັນຄືຕະຫຼາດບໍ່ຢຸດພັດທະນາ ແລ້ວເຮົາຈະຢຸດໄດ້ຈັ່ງໃດ? ເຫັນບໍ່? ທຸກຂໍ້ມັນຈະມີຄຳຄົມຢູ່ແລ້ວ. ຂະໜາດຕະຫຼາດມັນຍັງບໍ່ຢຸດພັດທະນາ ແລ້ວເຮົາຈະຢຸດໄດ້ຈັ່ງໃດ? ຕະຫຼາດປ່ຽນໄປເລື້ອຍໆ ແຕ່ເຮົາຍັງໃຊ້ວິທີເກົ່າຢູ່ ເຮົາຈະຢູ່ບໍ່ລອດ ຫຼືເຮົາຈະທຳກຳໄລຈາກຕະຫຼາດນີ້ບໍ່ໄດ້. ໄດ້ ຖ້າວ່າມັນເຈີໃນຊ່ວງທີ່ ຍົກຕົວຢ່າງ ເຮົາໃຊ້ Moving Average ນີ້ ມື້ນີ້ຖືກຊ່ວງທີ່ຕະຫຼາດມັນໄຊເວ ເຮົາກໍບໍ່ເທຣດ. ເຮົາລໍໃນມື້ທີ່ຕະຫຼາດມັນເປັນເທຣນ ເຮົາຈຶ່ງເທຣດນີ້ໄດ້. ແຕ່ວ່າຖ້າວ່າທາງທີ່ດີ ເຮົາກໍຕ້ອງໄດ້ມີການຮຽນຮູ້ປັບປຸງຕົວເອງສະເໝີວ່າ ໂອເຄ ຖ້າວ່າຕະຫຼາດມັນໃຊ້ບໍ່ໄດ້ໃນຊ່ວງທີ່ຕະຫຼາດມັນໄຊເວແລ້ວ ເຮົາຈະເທຣດ ເຮົາຈະໃຊ້ເທັກນິກຕົວໃດໃນຊ່ວງທີ່ຕະຫຼາດມັນໄຊເວ ໃນຊ່ວງທີ່ຕະຫຼາດຜັນຜວນ ເຮົາກໍຕ້ອງໄດ້ຫາໃນຈຸດນັ້ນ ຫາວ່າ ເຮົາຈະໃຊ້ເທັກນິກຕົວໃດ ໃຊ້ເປັນ Net Volume ບໍ່ ໃຊ້ການເທຣດຕາມພຶດຕິກຳຂອງຕະຫຼາດທີ່ຜ່ານມາບໍ່ ຫຼືວ່າເທຣດຕາມສີ ເທຣດສວນສີແທ່ງທຽນບໍ່ ເຮົາກໍຕ້ອງໄດ້ໄປສຶກສາວ່າຕົວໃດມາຕອບໂຈດໃນຊ່ວງທີ່ຕະຫຼາດມັນສະຫຼັບ ລວມໄປເຖິງວິທີການບໍລິຫານພອດ ບໍລິຫານຕົ້ນທຶນພ້ອມ ວ່າຖ້າວ່າກຣາຟມັນສະວິງ ກຣາຟມັນຫຼິ້ນໄຊເວ ເຮົາຈະບໍລິຫານແບບໃດໃຫ້ເຮົາສາມາດທີ່ຈະຫຼຸດຜ່ອນຄວາມສ່ຽງ ແລະ ເພີ່ມໂອກາດໃນການທຳກຳໄລຈາກຕະຫຼາດຫຼາຍຂຶ້ນນະ. ເຮົາກໍຕ້ອງໄດ້ມີການທີ່ຈະໄປປັບປຸງແຜນການ ແລະ ຂະບວນການຂອງເຮົາຄືນນະ ວ່າເຮົາຈະເຮັດຈັ່ງໃດນະ. ຄືໃນເລື່ອງຂອງຂໍ້ທີ 5 ຮຽນຮູ້ ແລະ ປັບຕົວຢູ່ສະເໝີ. ມາຕົວທີ 6 ຕົວທີ 6 ນີ້ຄືຄວບຄຸມອາລົມໄດ້. ຄືຄົນທີ່ຢູ່ໃນວົງການເທຣດນີ້ມາດົນເນາະ ສ່ວນຫຼາຍເຂົາເຈົ້າຈະຄຸມຕົວເອງໄດ້ ຄຸມຕົວເອງໄດ້. ແຕ່ຖາມວ່າໄດ້ທຸກຄັ້ງບໍ່? ກໍອາດຈະມີບາງຄັ້ງແດ່ທີ່ເຮົາຄຸມຕົວເອງບໍ່ໄດ້ ແຕ່ຫຼັກໆແລ້ວເຂົາຈະຮູ້ຕົວເອງດີວ່າອາລົມເຮົາເນີ້ຍເປັນແບບໃດ, ອາລົມແບບນີ້ເຮົາຄວນເທຣດບໍ່, ອາລົມແບບນີ້ເຮົາຄວນພັກບໍ່, ເຮົາຈະຮູ້ເນາະ ເຮົາຈະຮູ້. ຄືອາລົມນີ້ນະ ມັນເປັນສັດຕູທີ່ອັນຕະລາຍທີ່ສຸດໃນການເທຣດເລີຍ. ຄືຍົກຕົວຢ່າງວ່າເຮົາຫງຸດຫງິດ ເຮົາຢາກຮ້າຍມາແຕ່ໃສກໍແລ້ວແຕ່ ເຮົາເປີດຄອມມາປຶບ ເປີດມາປຶບ ລັອກອິນ ຕຶດໆໆ ເຂົ້າສູ່ກຣາຟ ເຂົ້າສູ່ໜ້າກະດານເທຣດ ແລ້ວທຸກຄົນຄິດວ່າທຸກຄົນຈະເອົາສະມາທິແຕ່ໃສມາມີສະມາທິໃນການວິເຄາະກຣາຟ ມີສະມາທິໃນການຈົດຈ່ອຢູ່ກັບກຣາຟໃນຂະນະນັ້ນ? ຕຸ້ຍເຊື່ອວ່າ 100 ທັງ 100 ເນາະ ເຮົາຫງຸດຫງິດມາ ຖືກຮ້າຍ ຖືກຫຍັງມາ ສົມມຸດວ່າເຮົາໄປເຮັດວຽກຊະ ເຮັດວຽກບໍ່ດີ ຖືກແມ່ຮ້າຍມາ ເຮັດສ່ຳນີ້ໜຶ່ງກໍຮ້າຍເນາະ ບໍ່ຖືກ ເລັກໆນ້ອຍໆກໍຮ້າຍ ປຶບ ຢາກຮ້າຍມາປຶບ ມາ ບໍ່ຫຍັງ ມາລົງທີ່ເທຣດນີ້ດີກວ່າ ເທຣດໄມ້ໜຶ່ງ ພາດໄມ້ໜຶ່ງສອງໄມ້ ໂອ້ ເທຣດນີ້ກໍຍັງບໍ່ວິນຢູ່ ມາ ອອລອິນໃສ່ເລີຍ ເຫັນບໍ່? ສະນັ້ນເນາະ ອ ອາລົມນີ້ມັນເປັນສິ່ງສຳຄັນເດ້. ຂ້ອຍເຄີຍເປັນໃນຊ່ວງແລກ ຕອນຂ້ອຍເຂົ້າມາເທຣດແລກໆນີ້ ຂ້ອຍເຮັດວຽກໄປພ້ອມເນາະ ຂ້ອຍເທຣດໄປພ້ອມ ເຮັດວຽກເປັນເດັກເສີບນີ້ນະ. ບາງເທື່ອນີ້ຖືກລູກຄ້າຮ້າຍນີ້ ໂອ້ ຫງຸດຫງິດເວີຍ ມາລົງທີ່ໃຜບໍ່ໄດ້ ມາລົງທີ່ການເທຣດນີ້ແຫຼະ. ໃນເມື່ອເຮົາບໍ່ມີສະມາທິ ຫຼືວ່າເຮົາບໍ່ມີຄວາມຈົດຈ່ອກັບການວິເຄາະຂອງເຮົາ ເວລາທີ່ເຮົາໄປວິເຄາະນີ້ ທຸກຄົນຈະໄປສັງເກດໄດ້ເລີຍວ່າ ເຮົາວິເຄາະອີກແບບໜຶ່ງ ໄປອີກແບບໜຶ່ງ ມັນແບບບໍ່ລົງລອຍກັນເລີຍ ໄປຄົນລະທິດຄົນລະທາງເລີຍ. ສະນັ້ນເນາະ ໃນເມື່ອທີ່ເຮົາອາລົມບໍ່ດີ ເຮົາອາລົມບໍ່ດີນີ້ນະ ແລ້ວເຮົາຫງຸດຫງິດອີ່ຫຍັງມານີ້ ບໍ່ແນະນຳໃຫ້ເທຣດເລີຍ. ແລ້ວກະອີກຢ່າງເນາະ ເມື່ອເຮົາຮູ້ສຶກໂລບ ຫຼືວ່າຢ້ານ ຫຼືວ່າຟ້າວ ຄວນທີ່ຈະຢຸດພັກ ບໍ່ຄວນທີ່ຈະເທຣດຕໍ່. ໃນຈຸດນີ້ ຄືໃນເມື່ອເຮົາໂລບນີ້ ຄືເຮົາໄດ້ແລ້ວເນາະ ຢາກໄດ້ຫຼາຍນີ້ນະ ແລ້ວໃນເມື່ອເຮົາໄດ້ຫຼາຍເນາະ ຄວາມໂລບເຂົ້າມາແລ້ວ ໃນການເດີນເງິນຂອງເຮົາຈະໄປມາໃຫຍ່ຂຶ້ນໄປເລື້ອຍໆ ມາໃຫຍ່ຂຶ້ນໄປເລື້ອຍໆ. ຍົກຕົວ ຄືມີຄົນໜຶ່ງເນາະ ທີ່ແຊັດມາຫາຕຸ້ຍ ມີງົບຢູ່ 20 ດອນ ເທຣດບໍລິຫານເງິນໄປເນຍ ປັ້ນຂຶ້ນໄປ ເກັບຮອບລະເລັກລະນ້ອຍ ຮອບລະ 4 ຫຼຽນ 5 ຫຼຽນ ຈົນປັ້ນຂຶ້ນໄປ ປັ້ນຂຶ້ນໄປຮອດ 100 ດອນ. ບາດນີ້ເລີ່ມຄວາມໂລບເຂົ້າມາ ຈາກເຫັນວ່າ ໂອ້ ເຮົາປັ້ນຈາກງົບ 20 ຂຶ້ນມາ 100 ແລ້ວ ບາດນີ້ຄວາມໂລບເຂົ້າມາ ຢາກໄດ້ຫຼາຍ ຈາກທີ່ເຮົາເຄີຍໄປໄມ້ລະ 1 ຫຼຽນ ໄມ້ລະ 2 ຫຼຽນ ຄ່ອຍປັ້ນຂຶ້ນໄປເທື່ອລະໜ້ອຍ. ບາດນີ້ຈາກທີ່ເຮົາເຄີຍໄປໄມ້ລະ 1 ໄມ້ລະ 2 ງັບ ມີງົບ 100 ໄປ 10 ໄປ 20 ເຫັນບໍ່? ບາດນີ້ເຮົາໄປໄມ້ໃຫຍ່ ແມ່ນໄດ້ກຳໄລ ມັນຈະໄດ້ກຳໄລຫຼາຍ ແຕ່ທຸກຄົນຢ່າລືມຄຳນຶງເຖິງຈຸດທີ່ເຮົານັ້ນຜິດພາດເນາະ ເພາະວ່າການເທຣດນີ້ມັນບໍ່ມີຄຳວ່າ 100% ບໍ່ມີຈຸດທີ່ເຮົາຜິດພາດ. ເຮົາຕ້ອງຄຳນຶງເຜື່ອໃນຈຸດນີ້ພ້ອມເນາະ ວ່າເພື່ອເຮົາພາດ ແລະ ເຮົາຈະໄດ້ແກ້ໂຕໄດ້ ເພື່ອເຮົາພາດຈະໄດ້ແກ້ໂຕໄດ້. ແມ່ນວ່າເຮົາປັ້ນຂຶ້ນໄປ ພອດຂອງເຮົາໃຫຍ່ແລ້ວ ເຮົາຈະເພີ່ມເງິນເຮົາໄປເລື້ອຍໆ ບໍ່ເນາະ. ເຮົາປັ້ນໄປໃຫຍ່ເທົ່າໃດ ເຮົາກໍຍິ່ງມີການທີ່ຈະບໍລິຫານຄວາມສ່ຽງ ຈັດການຄວາມສ່ຽງຂອງເຮົາເນີ້ຍໃຫ້ຫຼຸດລົງ. ແມ່ນເນາະ ຕອນງົບນ້ອຍເຮົາຍັງບໍລິຫານເງິນໄດ້ແລ້ວ ເຮົາຍັງຈັດການຄວາມສ່ຽງໄດ້ແລ້ວ. ງົບຫຼາຍ ເຮົາຍິ່ງຈັດການບໍລິຫານຄວາມສ່ຽງໄດ້ຫຼາຍ ໄດ້ງ່າຍຂຶ້ນອີກ. ຍົກຕົວຢ່າງເນາະ ເຮົາມີງົບຢູ່ 1000 ເຮົາໄປໄມ້ລະ 1 ໄມ້ລະ 2 ເຮົາຄູນເງິນຂຶ້ນໄປເນີ້ຍ ມີໂອກາດຢູ່ເກືອບ 15 ໄມ້ ກໍບໍ່ວ່າຕິຊິພາດຮອດ 15 ໄມ້ຕິດ ເຫັນບໍ່? ຖ້າເຮົາມີງົບ 1000 ເຮົາເທຣດເບິດມື້ເນີ້ຍ ເກັບຮອບລະ 20 10 ດອນ 20 30 ດອນນີ້ ເທຣດໄມ້ລະ 2 ພາດ 2 ໄປ 4 ພາດ 4 ໄປ 8 ຄູນຂຶ້ນໄປເລື້ອຍໆນີ້ ມີໂອກາດຢູ່ 10 ໄມ້ 10 ປາຍໄມ້ນີ້ ບໍ່ວ່າຊິພາດຮອດຂະໜາດນັ້ນ. ຖ້າພາດຂະໜາດນັ້ນນີ້ ໂອ້ ຂ້ອຍວ່ານີ້ຕ້ອງໄດ້ພິຈາລະນາຕົວເອງແລ້ວລະວ່າ ເຮົາໃຊ້ເທັກນິກຕົວໃດ ເຮົາເທຣດແບບໃດ ຄືວ່າພາດຫຼາຍແທ້ ເຮົາຕ້ອງໄດ້ມາພິຈາລະນາຕົວເອງແລ້ວລະ. ເພາະວ່າພາດຫຼາຍຂະໜາດນັ້ນນີ້ ຫຼັບຕາກົດນີ້ ຂ້ອຍວ່າຍັງບໍ່ພາດຫຼາຍຂະໜາດນັ້ນ 10 ໄມ້ 10 ປາຍໄມ້ນີ້ ຫຼັບຕາກົດຍັງບໍ່ພາດຫຼາຍຂະໜາດນັ້ນ. ສະນັ້ນເນາະ ເຮົາຕ້ອງຄຸມອາລົມຕົວເອງໃຫ້ໄດ້ ບໍ່ໃຫ້ອາລົມນັ້ນຢູ່ໜ້າໃນການເທຣດ ບໍ່ໃຫ້ອາລົມນຳໜ້າໃນການເທຣດ. ເພາະວ່າຄຳຄົມໃນນີ້ເນາະ ຕະຫຼາດບໍ່ໄດ້ເຮັດໃຫ້ເຮົາຂາດທຶນ ແຕ່ອາລົມຕ່າງຫາກທີ່ເປັນ ທີ່ເຮັດ ບໍ່? ຄົນຈື່ຄຳນີ້ເນາະ ຕະຫຼາດບໍ່ໄດ້ເຮັດໃຫ້ເຮົາຂາດທຶນ ແຕ່ອາລົມຕ່າງຫາກທີ່ເຮັດ. ຄືເຮົາຮູ້ຢູ່ແລ້ວເນາະ ບາງເທື່ອເຮົາໃຈຮ້ອນ ເຮົາຟ້າວນີ້ ເຮົາຮູ້ຢູ່ແລ້ວວ່າເຮົາຟ້າວໄປວຽກ ຕະຫຼາດໃນຊ່ວງນັ້ນມັນສະວິງ ມັນຜັນຜວນ ແຕ່ເຮົາຟ້າວນີ້ນະ ໂອ້ຍ ເຂົ້າໄປເທຣດຈັກເລັກຈັກນ້ອຍຫັ້ນນະ ເຮົາມີເວລາ 2-3 ນາທີ ເຮົາກໍເຂົ້າໄປເທຣດ ເທຣດບາດນີ້ພາດ ພາດປຶບ ເອົ້າ ເວລາເຮົາໃກ້ຊິເບິດແລ້ວ ເຮົາກໍຊິໄປວຽກອີກ ເຮີ້ຍ ມາ ມາ ອໍເດີນີ້ ໄປຈັ່ງໃດກໍໄປ ເອົ້າ ກົດ all in ຕຶດໆໆໆ ມາ ໄປເລີຍ ໄປຈັ່ງໃດກໍໄປ ໂດຍທີ່ບໍ່ໄດ້ມີການວິເຄາະອີ່ຫຍັງໃຫ້ລະອຽດ ບໍ່ໄດ້ມີການລໍຈັງຫວະ ຈຸດທີ່ເຮົາຄວນເຂົ້າອໍເດີແທ້ໆ ບໍ່ໄດ້ມີການລໍເລີຍ ເຮົາຟ້າວ ເຂົ້າອໍເດີໂດຍການຟ້າວ ຢ້ານແຕ່ບໍ່ທັນໄປວຽກ ແຕ່ເຮົາກໍຢາກເທຣດແດ່ ມາ ໂອ້ ພາດບໍ່ຫຍັງ ມາ ອໍເດີນີ້ຕ້ອງວິນແລ້ວລະ ເພາະວ່າອີກ 1 ນາທີເຮົາໄປວຽກ ເຫຼືອຢູ່ໜຶ່ງອໍເດີ ເຫຼືອໜຶ່ງໂອກາດ ມາ ອໍເດີນີ້ບໍ່ຫຍັງ ກົດໄປເລີຍ ໄປໃສກໍໄປ ຕ້ອງວິນແລ້ວລະ ປຶບ ກົດໄປ all in ຕິງ ຕຶບ ບາດນີ້ດັບໜ້າຈໍໄວ້ກໍໄດ້ ເພາະວ່າໄດ້ເວລາໄປວຽກລະ ບາດນີ້ມາປຶບ ແລ້ວວຽກປຶບ ມາເປີດໜ້າຈໍເບິ່ງ ອ້າວ ພອດຂ້ອຍຄືແດງ ພອດຂ້ອຍຄືແຕກແລ້ວຊີ້ ເຫັນບໍ່? ສະນັ້ນໃນເມື່ອຫາກວ່າເຮົາຮູ້ສຶກວ່າເຮົາໂລບ ເຮົາຢ້ານ ຫຼືເຮົາຟ້າວ ເຮົາອັນນີ້ນະ ຄວນທີ່ຈະຢຸດພັກ ບໍ່ຄວນທີ່ຈະເທຣດຕໍ່ເລີຍ. ອັນນີ້ເປັນຄວາມຫວັງດີເນາະ ເພາະວ່າແຕ່ກີ້ຂ້ອຍເຮັດວຽກເປັນເດັກເສີບນີ້ ຂ້ອຍເຂົ້າຫ້ອງນ້ຳຂ້ອຍກໍເທຣດ ໃຊ້ເວລາໃນການເຂົ້ານ້ຳນີ້ 3-4 ນາທີກະເທຣດ. ແລ້ວວັນນີ້ເນາະ 3-4 ນາທີນະ ເຮົາຊິເອົາເວລາໃດໄປວິເຄາະ? ເຮົາເຂົ້າໄປລັອກອິນເຂົ້າໄປໃນໜ້າກຣາຟນີ້ ມັນກະເບິດໄປ 1 ນາທີລະ. ເຮົາຊິເຮັດຈັ່ງໃດ? ເອົາເວລາໃດມາວິເຄາະ ມາເບິ່ງພຶດຕິກຳຂອງຕະຫຼາດ? ບໍ່ມີ. ເຂົ້າໄປປຶບ ໂອເຄ ສັງເກດເບິ່ງເລັກໆນ້ອຍໆ ອໍເດີນີ້ ໄປ ປຶບ ພາດ. ອ້າວ ຈັ່ງໃດບາດນີ້ ເວລາເຮົາກະຊິເບິດລະ ເຮົາກະຊິເຮັດວຽກລະ. ມາ ກົດອີກ ຕຶງ ຫາຍຈ່ອຍ. ສະນັ້ນເນາະ ໃນການເທຣດນີ້ ຖ້າເຮົາຟ້າວຂະໜາດນີ້ ບໍ່ຈຳເປັນຕ້ອງເທຣດ ເພາະວ່າລັອກອິນເຂົ້າໄປ ເຮົາຕ້ອງໄດ້ມີການສັງເກດເບິ່ງພຶດຕິກຳຂອງຕະຫຼາດ, ສັງເກດເບິ່ງແນວໂນ້ມຂອງຕະຫຼາດວ່າ ໃນຂະນະນັ້ນມັນຈະເປັນແບບໃດ, ມັນຫຼິ້ນແບບໃດ, ມັນເຄື່ອນທີ່ນີ້ແບບໃດ, ມັນເຄື່ອນທີ່ແຮງບໍ່ ຫຼືວ່າມັນເຄື່ອນທີ່ແບບສະຖຽນ. ເຮົາກໍຕ້ອງໄດ້ເບິ່ງ ແລະ ເຮົາກໍຕ້ອງໄດ້ເອົາການເຄື່ອນທີ່ຂອງມັນເນີ້ຍ ມາສົມທຽບໃສ່ກັບການອອກອໍເດີຂອງເຮົາ. ຖ້າວ່າກຣາຟມັນສະວິງເດ້ 1 ວິ 2 ວິສຸດທ້າຍນີ້ ເຮົາເຂົ້າບໍ່? ເຮົາຊິເຂົ້າເທຣດດີບໍ່ ຫຼືບໍ່ເຂົ້າ? ເຮົາຕ້ອງໄດ້ມີການເບິ່ງໃນຈຸດນີ້ອີກນະ. ບໍ່ແມ່ນລັອກອິນເຂົ້າແລ້ວເທຣດ ລັອກອິນເຂົ້າແລ້ວເທຣດ ບໍ່, ເຮົາຕ້ອງເບິ່ງຢ່າງໜ້ອຍນີ້ 4 ນາທີ 5 ນາທີນີ້ ໃຫ້ເບິ່ງ ໃຫ້ຮູ້ວ່າພຶດຕິກຳຂອງຕະຫຼາດມັນເປັນແບບໃດນະ. ເຮົາຕ້ອງຮູ້ ເຮົາຕ້ອງໃຈເຢັນ. ຖ້າວ່າຟ້າວນີ້ບໍ່ແນະນຳໃຫ້ເທຣດ ເພາະວ່າຍິ່ງເທຣດໄປກະໂອກາດເສຍສູງ ໂອກາດເສຍສູງ. ມາ ໄປຕໍ່ຂໍ້ສຸດທ້າຍ ກະຄືໂຕນີ້ເນາະ ຄິດແບບໄລຍະຍາວ ຄິດແບບໄລຍະຍາວ ຄືຄົນທີ່ເຂົ້າມາໃໝ່ນີ້ ຫວັງວ່າເຮົາໃນມື້ນີ້ເຮົາທຳກຳໄລໃຫ້ໄດ້ ມື້ອື່ນເຮົາກໍໄດ້ ມື້ຕໍ່ໄປເຮົາກໍໃຫ້ໄດ້ ໃຫ້ໄດ້ກຳໄລທຸກມື້ທຸກມື້ ໂດຍທີ່ບໍ່ຄິດວ່າເຮົາຈະເຮັດໄດ້ແບບນັ້ນ ໄດ້ກຳໄລທຸກມື້ແທ້ບໍ່. ມື້ນີ້ເຮົາງົບ 100 ເອົາ ມື້ນີ້ຂ້ອຍໄດ້ກຳໄລ 200 ຂ້ອຍໂຄດເກັ່ງເລີຍ. ມາ ມື້ຕໍ່ໄປຂ້ອຍຕ້ອງໄດ້ກຳໄລອີກ 200 ລະ ໂດຍຕົ້ນທຶນເທົ່າເກົ່າ. ທຸກຄົນຈະເຮັດໄດ້ແບບນັ້ນເປັນປະຈຳບໍ່? ນະ ເຮົາຖາມເລີຍວ່າ ບໍ່ເນາະ ບໍ່ໄດ້ເປັນປະຈຳ. ສະນັ້ນເນາະ ເຮົາຕ້ອງຄິດເບິ່ງວ່າໃນໄລຍະຍາວ ຄິດວ່າ ໃນມື້ນີ້ເຮົາຂາດທຶນ ມື້ອື່ນເຮົາຂາດທຶນ ມື້ຮືເຮົາຂາດທຶນ ສາມມື້ແລກເຮົາຂາດທຶນ ແລ້ວ ໂອເຄ ມື້ຕໍ່ໄປເຮົາແກ້ຕົວໃໝ່. ເຮົາຕ້ອງຄິດເບິ່ງວ່າ ຄິດໄລຍະຍາວ ເອົາວ່າ ໂອເຄ ສາມມື້ແລກຂາດທຶນເປັນຫຍັງ ຍັງ 1 ເດືອນຍັງມີອີກ 27 ມື້ ເຮົາຈະແກ້ຕົວໄດ້ບໍ່? ໃນ 1 ເດືອນເຮົາຈະເຮັດຈັ່ງໃດໃຫ້ເຮົາມີກຳໄລຈາກການເທຣດ? ໃນ 1 ເດືອນ 3 ເດືອນ 6 ເດືອນ 1 ປີ ເຮົາຈະເຮັດຈັ່ງໃດໃຫ້ເຮົານັ້ນມີກຳໄລຈາກການເທຣດ ຫຼາຍຫຼືໜ້ອຍຄ່ອຍວ່າກັນ ຂໍພຽງແຕ່ວ່າເຮົາມີກຳໄລເສຍກ່ອນ. ເຮົາຕ້ອງຄິດແບບໄລຍະ ເຮົາຕ້ອງເບິ່ງວ່າ ບໍ່ຈຳເປັນຕ້ອງເບິ່ງມື້ນີ້ ຂ້ອຍໄດ້ກຳໄລນີ້ 200 ຕົ້ນທຶນຂ້ອຍມີ 100 ມື້ອື່ນ ຢ່າງໜ້ອຍກະວ່າບໍ່ໄດ້ກໍຕ້ອງໃຫ້ໄດ້ກຳໄລ 100 ແລ້ວວະ ແບບນີ້. ຖ້າວ່າທຸກຄົນຄິດແຕ່ແບບນີ້ ຄິດແຕ່ໄລຍະສັ້ນນະ ເວລາທີ່ໄດ້ທຸກຄົນຈະເສຍໃຈ ດີໃຈສຸດຂີດເລີຍ. ເວລາທີ່ເສຍ ທຸກຄົນກໍແບບເສຍໃຈສຸດຂີດຄືກັນ ແລ້ວຢາກຈະນຳທຶນຄືນບາດນີ້. ເວລາເສຍຢາກຈະນຳຄືນ ມື້ໄດ້ນີ້ ໂອ້ ຍິ້ມເປີຍ ຍິ້ມເປີຍນະ ໃຜຖາມອີ່ຫຍັງກໍ ໂອ້ ມາ ມື້ນີ້ຂ້ອຍມີກຳໄລ ຂ້ອຍຊິລ້ຽງເອງ. ບັດມື້ເສຍບາດນີ້ ໜ້າບູດຄືຕູດໝານີ້ ແລ້ວກະເສຍກະບໍ່ຍອມອີກໃດ໋ ເສຍ ຮູ້ວ່າເຂົ້າຕະຫຼາດບໍ່ໄດ້ກະບໍ່ຍອມ ເອົາໄປມາເຕີມເຂົ້າໄປ ເຕີມເຂົ້າໄປ ເຕີມເຂົ້າໄປ ສຸດທ້າຍ ພອດທ່ຽວນັ້ນເທຣດເກັບກຳໄລມານີ້ 4-5 ມື້ 3-4 ມື້ນີ້ ມາເສຍໃນມື້ດຽວ ໂດຍທີ່ວ່ານັ້ນບໍ່ໄດ້ມີການວາງແຜນອີ່ຫຍັງເລີຍ. ເທຣດມາເກັບມາ 3-4 ມື້ ບໍ່ມີຫຍັງ ບໍ່ມີຄວາມໝາຍອີ່ຫຍັງ ໄປເສຍໃນມື້ດຽວ ແຖມຕົ້ນທຶນຂອງກັບເສຍໄປເບິດອີກ ເຫັນບໍ່? ສະນັ້ນເນາະ ໃນການເທຣດນີ້ งั้ນລວມໃນການ ເຮົາຕ້ອງຄິດໄລຍະຍາວ ແລະ ເຮົາຕ້ອງຍອມຕັດຈຸດຂາດທຶນເລັກໆນ້ອຍໆ. ໃນເມື່ອເຮົາເຂົ້າຕະຫຼາດບໍ່ໄດ້ ເຮົາຕ້ອງຍອມຕັດຈຸດຂາດທຶນເລັກໆນ້ອຍໆ ເພື່ອຈົ່ງຕົ້ນທຶນຂອງເຮົາໄວ້ ຈົ່ງພອດຂອງເຮົາໄວ້ ເພື່ອໄປແກ້ໂຕນະ ໃນຮອບຕໍ່ໄປ. ຄືເນາະ ການທີ່ເຮົານັ້ນຢູ່ລອດນີ້ສຳຄັນກວ່າການທີ່ເຮົານັ້ນໄດ້ກຳໄລ. ຍົກຕົວຢ່າງເນາະ ເຮົາມີພອດຢູ່ 100 ເຮົາຈະເຮັດຈັ່ງໃດໃຫ້ເຮົາເນີ້ຍຢູ່ລອດເສຍກ່ອນ ກ່ອນທີ່ຈະຖາມຫາກຳໄລ? ເຮົາຈະເຮັດຈັ່ງໃດໃຫ້ເຮົານັ້ນຢູ່ລອດ? ຄືດັ່ງຄຳຄົມຕົວນີ້ ໃນຂໍ້ທີ 7 ນີ້ ເປົ້າໝາຍທຳອິດຂອງນັກເທຣດ ຕົວນີ້ຂຽນບໍ່ລະອຽດແດ່. ເປົ້າໝາຍທຳອິດຂອງນັກເທຣດ ຄືຢູ່ລອດໃນເກມໃຫ້ໄດ້ດົນທີ່ສຸດ. ເຮົາຈະເຮັດຈັ່ງໃດດ້ວຍງົບ ຍົກຕົວຢ່າງ ເຮົາມີງົບຢູ່ 100 ເນີ້ຍ ເຮົາຈະເຮັດຈັ່ງໃດໃຫ້ເຮົາເນີ້ຍຢູ່ໃນຕະຫຼາດ ຢູ່ໃນກຣາຟນີ້ດົນທີ່ສຸດ? ເຮົາຈະເຮັດຈັ່ງໃດ? ເປັນຫຍັງຈຶ່ງວ່າພະຍາຍາມຈະໃຫ້ຢູ່ໃຫ້ໄດ້ດົນທີ່ສຸດ? ຄືຖ້າວ່າເຮົາຢູ່ໄດ້ດົນ ເຮົາຈະໄດ້ຮຽນຮູ້ ໄດ້ປະສົບການກັບມັນນີ້ດົນ. ຄືແນ່ນອນເນາະ ໃນການທ່ຽວນັ້ນ ຖາມວ່າເຮົາຮຽນຮູ້ຈາກບັນຊີທົດລອງນີ້ໄດ້ບໍ່? ກໍໄດ້ ໃນຊ່ວງແລກນີ້ກໍຖືວ່າເປັນການດີ. ແຕ່ຫຼັງຈາກທີ່ເຮົານັ້ນ ເຮົາຮຽນຮູ້ ເຮົາສຶກສາແຕ່ບັນຊີທົດລອງ ເຮົາບໍ່ເຄີຍສຳຜັດບັນຊີຈິງເລີຍ. ທຸກຄົນມາສຳຜັດບັນຊີຈິງປຸບ ຄວາມກົດດັນ ແລະ ຄວາມຢ້ານ ທຸກຄົນເນີ້ຍຈະເຂົ້າມາຖາໂຖມເລີຍ. ເພາະບັນຊີເດໂມນີ້ ບັນຊີທົດລອງ ຄົນເທຣດໂດຍທີ່ບໍ່ມີຄວາມກົດດັນ ບໍ່ໄດ້ມີອີ່ຫຍັງເລີຍ ບໍ່ໄດ້ຢ້ານວ່າມັນຈະເສຍ ບໍ່ໄດ້ຢ້ານມັນຈະຜິດ ມັນຈະພາດອີ່ຫຍັງ. ເທຣດໄປຢ່າງດຽວ ໄດ້ກະດີ ເສຍກະບໍ່ເປັນຫຍັງ ເພາະວ່າບໍ່ແມ່ນເງິນຂອງເຮົາເດ້ ແມ່ນບໍ່? ບໍ່ແມ່ນເງິນຂອງເຮົາ ເຊິ່ງເລີຍ ກໍເລີຍວ່າເຮັດໃຫ້ຫຼາຍຄົນນັ້ນບໍ່ໄດ້ໃຊ້ຄວາມຮູ້ສຶກໃນຈຸດນີ້ເນາະ ໃນການເທຣດ. ແຕ່ບັດນີ້ມາໃຊ້ບັນຊີຈິງ ໃຊ້ບັນຊີຈິງໃນການເທຣດແລ້ວ ເວລາທີ່ເຮົາຈະກົດອໍເດີ ມັນແຕກຕ່າງກັນໄດ໋ບັດນີ້ ເພາະວ່າເສຍມັນເສຍຈິງໆເດ້ ມັນບໍ່ສາມາດຣີເຟຣຊກັບຄືນມາໄດ້ແລ້ວ ມັນເສຍ ມັນເສຍຈິງໆ. ກໍເລີຍເຮັດໃຫ້ເວລາທີ່ເຮົາຈະກົດອໍເດີໄປ ມັນຢ້ານບັດນີ້ ຢ້ານແຕ່ມັນຈະພາດ ຢ້ານແຕ່ມັນຈະເສຍ. ສະນັ້ນເນາະ ໃນຊ່ວງແລກນີ້ ເຮົາຈະເຮັດຈັ່ງໃດໃຫ້ເຮົານີ້ນະ ຢູ່ລອດໃນເກມ ຢູ່ລອດໃນຕະຫຼາດໄດ້ດົນທີ່ສຸດ ເພື່ອເຮົານັ້ນຈະຄຸ້ນເຄີຍໃນການເທຣດບັນຊີຈິງນີ້ໃຫ້ໄດ້ຫຼາຍທີ່ສຸດ ແລະ ຮຽນຮູ້ຈາກມັນໃຫ້ໄດ້ຫຼາຍທີ່ສຸດ ກ່ອນທີ່ເຮົາຈະທຳກຳໄລກັບມັນໄດ້. ເຮົາຕ້ອງເອົາໂຕເຮົາເນີ້ຍເຂົ້າໄປຮຽນຮູ້ໃນເລື່ອງຂອງຄວາມກົດດັນ ຄວາມຢ້ານອີ່ຫຍັງຕ່າງໆ ໃຫ້ເຮົານັ້ນຂ້າໃຫ້ມັນຕາຍ ໃນເລື່ອງຂອງຄວາມກົດດັນ ແລະ ຄວາມຢ້ານ. ບາງຄົນນີ້ ໂອ້ ຂ້ອຍສຶກສາມາແລ້ວ 3 ເດືອນ ຂ້ອຍໝັ້ນໃຈ, ແຕ່ລະຫວ່າງ 3 ເດືອນນັ້ນ ເຮົາບໍ່ເຄີຍເທຣດບັນຊີຈິງເລີຍ. ເຮົາເຕີມເຂົ້າໄປ 100 ປຶບ ແລ້ວຢາກຈະກົດອໍເດີນັ້ນ 1 ຫຼຽນນີ້ນະ ຍັງບໍ່ກ້າ. ເພາະຫຍັງ? ຢ້ານມັນຈະເສຍ. ແຕ່ບັດເຮົາເທຣດບັນຊີທົດລອງນີ້ ມີງົບຢູ່ 1000 ໄປແມ ເສຍ ເສຍ ເທຣດເສຍ ເສຍໄປ ເຫຼືອຢູ່ 50 ດອນກໍໂອເຄ, ໄປໄມ້ລະ 10 ໄມ້ລະ 20 ກໍບໍ່ເປັນຫຍັງ. ບໍ່ໄດ້ຢ້ານ ບໍ່ໄດ້ເກີດຄວາມຮູ້ສຶກອີ່ຫຍັງ ເພາະວ່າເສຍເຮົາກໍຣີເຟຣຊຂຶ້ນມາໃໝ່ເນາະ, ເສຍກໍຣີເຟຣຊຂຶ້ນມາໃໝ່. ສະນັ້ນເນາະ ມັນຈະມີຄວາມແຕກຕ່າງກັນໃນຈຸດນີ້. ໃນຊ່ວງແລກເຮົາກໍຕ້ອງໄດ້ຫາວິທີ ແລ້ວເຮົາຈະເຮັດຈັ່ງໃດໃຫ້ເຮົາຢູ່ລອດໃນຕະຫຼາດໄດ້ດົນທີ່ສຸດ ເພື່ອຮຽນຮູ້ກັບມັນໃຫ້ໄດ້ຫຼາຍທີ່ສຸດ. ນະ ໂອເຄເນາະ, ອັນນີ້ຈະເປັນເຈັດຫົວຂໍ້ ເຈັດວິທີຄິດໃນດ້ານຂອງ mindset ຂອງນັກເທຣດ ກໍຈະມີປະມານນີ້. ໂອ້ ເວລາກາຍມາ 15 ນາທີເນາະ, ກໍຍືດເຍື້ອແດ່ໜ້ອຍໜຶ່ງ. ໂອເຄ ກໍຖືວ່າກໍຫຼາຍຄົນກໍອອກໄປ ຫຼາຍຄົນກໍຍັງຢູ່. ອາຈານ ເວລາອາຈານຂຶ້ນມາສອນເວລານີ້ບໍ? ຈະເປັນບາງມື້ເນາະ, ບາງມື້ຈະຂຶ້ນເວລານີ້ ແຕ່ວ່າສ່ວນຫຼາຍນີ້ເວລາອັນນັ້ນຈະເປັນການສອນໃນກຸ່ມໃນສາຍງານ ແລະ ກໍຈະມີການເທຣດໃນຊ່ວງ 7 ໂມງ. ການເທຣດໃນຊ່ວງ 7 ໂມງນີ້ ບໍ່ຢາກໃຫ້ທຸກຄົນເບິ່ງຂ້າມເວລາທີ່ເປີດມີດຕິງເທຣດສົດນະ, ບໍ່ຢາກໃຫ້ທຸກຄົນເບິ່ງຂ້າມ. ເພາະຫຍັງ? ເພາະວ່າທຸກຄົນເຂົ້າໄປ ທຸກຄົນຈະໄດ້ຮຽນຮູ້ ແລະ ທຸກຄົນຈະໄດ້ເບິ່ງວ່າ ແຕ່ລະຄົນນີ້ເຂົາເຈົ້າເທຣດແບບໃດ ແລະ ຄົນທີ່ເທຣດແລ້ວມີກຳໄລ ເຂົາເຈົ້າເທຣດແບບໃດ, ເຂົາເຈົ້າມີການບໍລິຫານພອດ, ບໍລິຫານຕົ້ນທຶນ, ບໍລິຫານຄວາມສ່ຽງ, ບໍລິຫານອາລົມແບບໃດ ແລະ ຖ້າວ່າເຂົາເຈົ້າເທຣດແລ້ວຂາດທຶນເດ, ເຮົາຄ່ອຍເບິ່ງວ່າເຂົາເຈົ້າເທຣດແບບໃດ, ເຂົາເຈົ້າບໍລິຫານເງິນແບບໃດ, ເຂົາເຈົ້າບໍລິຫານອາລົມຂອງເຂົາເນີ້ຍແບບໃດ, ເຮົາເຂົ້າໄປເບິ່ງ, ເຂົ້າໄປສຶກສາເບິ່ງໄດ້ໃນຈຸດນີ້ເນາະ. ເພາະວ່າໃນການທີ່ເຂົາເຈົ້າເທຣດ ເປີດມີດຕິງເທຣດເຂົ້າໄປເບິ່ງເນາະ, ມັນກະການທີ່ເຂົາເຈົ້ານັ້ນເທຣດເງິນຈິງ ບໍ່ໄດ້ເທຣດບັນຊີທົດລອງ. ຖ້າເຮົາເທຣດບັນຊີທົດລອງເນີ້ຍ ເຂົາເຈົ້າບໍ່ມີຄວາມກົດດັນ, ແຕ່ບັນຊີຈິງປຶບ ມັນຈະມີຄວາມກົດດັນ ມີຄວາມຢ້ານເນາະ. ແນ່ນອນເນາະ ຄວາມຢ້ານນີ້ໃຜກໍປາສະຈາກບໍ່ໄດ້ ເພາະວ່າເວລາທີ່ມັນເສຍ ມັນກໍເສຍຈິງໆ, ມັນບໍ່ສາມາດທີ່ຈະຣີເຟຣຊຂຶ້ນມາໃໝ່ໄດ້. ມັນເສຍ ມັນກໍເສຍເລີຍ. ສະນັ້ນເນາະ ໃນເວລາທີ່ເຂົາເຈົ້າເທຣດ ໃຫ້ທຸກຄົນສັງເກດເບິ່ງການບໍລິຫານອາລົມ ລະຫວ່າງໃນ ຖ້າວ່າເຂົາເຈົ້າເຂົ້າຕະຫຼາດບໍ່ໄດ້ເນາະ, ຍົກຕົວຢ່າງ ເຂົາເຈົ້າເຂົ້າບໍ່ໄດ້ຈັກສາມໄມ້ຕິດກັນ ສອງ ສາມໄມ້ ສີ່ໄມ້ຕິດກັນແລ້ວ ເຂົາເຈົ້າເບິ່ງວ່າເຂົາເຈົ້າຢາກເອົາຄືນຕະຫຼາດບໍ່? ເຂົາເຈົ້າຮູ້ ເຂົາພາດສີ່ໄມ້ແລ້ວ ເຂົາພາດສີ່ໄມ້ແລ້ວ ເຂົາຮູ້ແລ້ວວ່າເຂົາເຂົ້າຕະຫຼາດບໍ່ໄດ້ ແລ້ວເຂົາບໍ່ມີການລໍຈັງຫວະຂອງຕະຫຼາດ, ບໍ່ໄດ້ມີການເບິ່ງ ແລະ ສັງເກດເບິ່ງພຶດຕິກຳຂອງຕະຫຼາດເລີຍ, ຫວັງທີ່ຈະອອກນາທີຕິດນາທີຕໍ່ນາທີເລີຍ, ອອກນາທີຕໍ່ນາທີເລີຍ, ອອກທຸກໄມ້ແບບນັ້ນ. ທຸກຄົນຈະສັງເກດເຫັນເລີຍວ່າ ໜຶ່ງ ຖ້າເຂົາເຈົ້າເທຣດແບບນັ້ນ ເຂົາເຈົ້າຮູ້ວ່າເຂົາເຈົ້າເທຣດບໍ່ໄດ້, ໜຶ່ງ ເຂົາເຈົ້າຈະອອກທຸກໄມ້ນີ້ ໜຶ່ງ ເຂົາເຈົ້າຢາກເອົາຊະນະຕະຫຼາດ ເຂົາເຈົ້າຢາກເອົາຊະນະຕະຫຼາດ. ສອງ ຄືເຂົາເຈົ້ານັ້ນຢາກນຳທຶນຄືນ ຢາກນຳທຶນ ໃນເມື່ອເຂົາເຈົ້າຢາກເອົາຊະນະຕະຫຼາດ ແລະ ຢາກນຳທຶນຄືນ ແລ້ວຖືກຊ່ວງຈັງຫວະທີ່ຕະຫຼາດຜັນຜວນ ຖືກຊ່ວງທີ່ເຂົາເຈົ້າເຂົ້າບໍ່ໄດ້ ແນ່ນອນໂອກາດທີ່ເຂົາເຈົ້າຂາດທຶນນັ້ນມີຫຼາຍເລີຍ ມີຫຼາຍ. ເພາະຫຍັງ? ເຂົາເຈົ້າຮູ້ທັງຮູ້ຢູ່ແລ້ວວ່າຊ່ວງນີ້ມັນບໍ່ຄວນເຂົ້າເທຣດ ມັນບໍ່ຄວນທີ່ຈະເຂົ້າອໍເດີເລີຍ ເຮົາເຂົ້າບໍ່ໄດ້ພ້ອມ ແຕ່ຍັງຝືນທີ່ຈະເທຣດອໍເດີຕໍ່ອໍເດີ ເຂົ້າອໍເດີຕໍ່ອໍເດີ ເຂົ້າຕິດໆໆກັນເລີຍ ທັງທີ່ເຮົາບໍ່ຄວນເຂົ້າ ທັງທີ່ເຮົາຄວນຈະຜ່ານໄປໃນຊ່ວງນັ້ນ ແຕ່ເຂົາກໍຍັງເຂົ້າ. ນັ້ນສະແດງວ່າການບໍລິຫານອາລົມຂອງເຈົ້ານີ້ ເຂົາເຈົ້າຄຸມຕົວເອງບໍ່ໄດ້ ຄຸມອາລົມບໍ່ໄດ້ແລ້ວ. ເຮົາກໍຕ້ອງໄດ້ຮຽນຮູ້ໃນຈຸດນີ້ເນາະ ເອົາຂໍ້ຜິດພາດຂອງເຂົາເຈົ້ານີ້ມາໃຊ້ ຫຼືແມ້ກະທັ່ງການເທຣດຂອງເຂົາເຈົ້າ ກຣາຟເຮົາເຫັນຢູ່ແລ້ວວ່າກຣາຟມັນເປັນເທຣນຂາຂຶ້ນຢູ່ ແຕ່ບາງຄົນກົດຂາຍຢ່າງດຽວ. ເຮົາກໍຮູ້ແລ້ວວ່າ ໂອເຄ ການເທຣດ ຖ້າວ່າກຣາຟມັນເປັນເທຣນຂາຂຶ້ນ ແລ້ວເຂົາເຈົ້າໃຊ້ເທັກນິກຕົວໃດ ແລ້ວຖ້າວ່າກຣາຟເປັນເທຣນຂາຂຶ້ນ ແລ້ວເທັກນິກຕົວທີ່ເຂົາເຈົ້າໃຊ້ມັນບໍ່ໃຫ້ກົດຂາຍ ແລ້ວມັນພາດເຮັດໃຫ້ຂາດທຶນ ເຮົາກໍບໍ່ຕ້ອງເອົາເທັກນິກຕົວນັ້ນມາໃຊ້ ຫຼືເຮົາບໍ່ຕ້ອງໃຊ້ໃນຈຸດທີ່ມັນຜິດພາດ ເຫັນບໍ່? ເຮົາກໍໄດ້ປະໂຫຍດໄດ້ອີ່ຫຍັງຫຼາຍຢ່າງໃນການເຂົ້າຮ່ວມມີດຕິງ ໃນການເຂົ້າຮ່ວມເບິ່ງເຂົາເຈົ້າເທຣດສົດ ເຮົາກໍໄດ້ ບໍ່ແມ່ນວ່າໃນການທີ່ເຮົາເຂົ້າຮ່ວມມີດຕິງແລ້ວ ເຮົາຈະເຂົ້າເບິ່ງແຕ່ວ່າ ເຮົາຫວັງຢາກຈະໄດ້ກຳໄລນຳເຂົາເຈົ້າ ຫວັງແຕ່ວ່າໃຫ້ເຂົາເຈົ້ານັ້ນພາສ້າງເງິນ ພາສ້າງກຳໄລ. ບາງເທື່ອເຂົາເຈົ້າວິເຄາະໄດ້ ແມ່ນ ເຂົາເຈົ້າພາສ້າງກຳໄລໄດ້ ແຕ່ບາງເທື່ອເຂົາເຈົ້າວິເຄາະບໍ່ໄດ້ ເຂົາເຈົ້າຂາດທຶນ ທຸກຄົນກໍຂາດທຶນນຳ. ທາງທີ່ດີ ເຮົາມີຄວາມຮູ້ ເຮົາສາມາດທີ່ຈະໄປເທຣດເກັງກຳໄລເອງ ໂດຍທີ່ບໍ່ຈຳເປັນຕ້ອງລໍໃຜ. ຖ້າທຸກຄົນລອງຄິດເບິ່ງເນາະ ທຸກຄົນບໍ່ມີຄວາມຮູ້ ບໍ່ມີຫຍັງເລີຍ ແລ້ວມື້ໃດມື້ໜຶ່ງບໍ່ມີມີດຕິງ ບໍ່ມີມີດຕິງເທຣດ ບໍ່ມີມີດຕິງເທຣດສົດໃຫ້ທຸກຄົນເບິ່ງ ແລ້ວທຸກຄົນບໍ່ມີຄວາມຮູ້ ທຸກຄົນຈະເທຣດ ແລະ ຈະສ້າງກຳໄລໄດ້ດ້ວຍຕົວເອງຈັ່ງໃດ? ບໍ່ໄດ້ແມ່ນບໍ່? ສະນັ້ນເນາະ ການເຂົ້າຮ່ວມມີດຕິງນີ້ ເຂົາເຈົ້າເທຣດນີ້ບໍ່ຈຳເປັນຕ້ອງວ່າເຂົ້າເພື່ອຫວັງກຳໄລຢ່າງດຽວ ເຂົ້າໄປເບິ່ງເທັກນິກ ເພື່ອສຶກສາເອົາຄວາມຮູ້ຫຍັງຕ່າງໆ ເພື່ອເກັບກ່ຽວປະສົບການທີ່ເພິ່ນນັ້ນໄດ້ສອນເຮົາ. ເພິ່ນຜິດພາດ ເຮົາກໍເບິ່ງເອົາ ເພິ່ນເທຣດໄດ້ກຳໄລ ເຮົາກໍສຶກສາເອົາ ເຮົາກໍໄປປະຕິບັດຕາມ ແມ່ນບໍ່? ຄືບາງຄົນ ຊິວ່າເອົາແຕ່ວ່າຢາກໄດ້ກຳໄລຢ່າງດຽວ ໃຫ້ເຂົາເຈົ້າພາຫາເງິນຢ່າງດຽວນີ້ ບໍ່ໄດ້ເນາະ. ໂດຍທີ່ເຮົານັ້ນບໍ່ຢາກສຶກສາອີ່ຫຍັງເລີຍນີ້ ເວລາທີ່ບໍ່ມີມີດຕິງ ເຂົາເຈົ້າບໍ່ພາເທຣດແລ້ວ ແລ້ວຈ້ອຍເນາະ ເທຣດບໍ່ໄດ້. ໂອເຄ ມາ ຖືວ່າຍືດເຍື້ອມາແລ້ວເນາະ ມີຕົວໃດຈະຖາມບໍ່? ຍາວເຕີບໄປໄດ້ມື້ນີ້. ອາຈານ ຊື່ເຟສອາຈານຊື່ຫຍັງ? ນ້ອງແບບວ່າຢາກມີຄຳປຶກສານະອາຈານ. ໂອເຄນະ ມາ ດຽວຈະພິມໃຫ້. ພາອອກອໍເດີແດ່ວ່າຊັ້ນ. ໂອ້ ຂໍອອກອໍເດີ ໂອເຄເນາະ ຂໍອອກ. ໂອ້ ວ່າຈະເທຣດເນາະ ແຕ່ວ່າບໍ່ທັນລະ ເວລາເຮົາເກີນມາຕັ້ງ 20 ນາທີລະ. ຊື່ເຟສມາ ດຽວຈະໃຫ້. ຕົວນີ້ເລີຍຈະເປັນເຟສຂອງຂ້ອຍ. ໂດຍ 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 ອາຈານ. ໂອເຄ ເຂົ້າໃຈ. ໂອເຄເນາະ ທຸກຄົນມີຕົວໃດຈະຖາມບໍ່? ມີຕົວໃດຈະຖາມບໍ່ເນາະ ກໍຖາມໄດ້ເນາະ ໃຫ້ເວລາ 5 ນາທີ. ອາຈານ ຂໍປຶກສາແດ່ອາຈານ. ໂອເຄ. ຄືຕອນນີ້ນ້ອງຕິດລົບຢູ່ 600 ຫຼຽນ ຢາກປຶກສາອາຈານວ່າຄວນແກ້ແນວໃດ? ຕິດລົບຢູ່ 600 ແລ້ວຄວນຈະແກ້ຈັ່ງໃດ? ບັດນີ້ເຮົາຕ້ອງມາເບິ່ງທີ່ວ່າ ເຮົາຈະໃຊ້ຕົ້ນທຶນເທົ່າໃດໃນການແກ້ກຳໄລ ເປັນຕົ້ນທຶນທີ່ເຮົາຍອມຮັບຄວາມສ່ຽງໄດ້ເດີ້. ເຮົາຈະເບິ່ງທີ່ວ່າເຮົາຈະໃຊ້ຕົ້ນທຶນເທົ່າໃດໃນການແກ້ພອດຕິດລົບ 600 ນີ້ ແລະ ໃນການເທຣດນີ້ ເຮົາໃຊ້ເວລາເທົ່າໃດໃນການຕິດລົບເນາະ. ແນ່ນອນໃນຊ່ວງເວລາທີ່ເຮົາຕິດລົບນະ ອາດຈະໃຊ້ເວລາໄວ ອາດຈະ 2 ມື້ 3 ມື້ກໍຕິດລົບ 600 ໄດ້ ຖ້າວ່າເຮົາໃຈຮ້ອນເນາະ. ຖ້າເຮົາໃຈຮ້ອນນີ້ອາດຈະ 2 ມື້ 3 ມື້ກໍຕິດລົບ 600 ໄດ້. ແຕ່ບັດນີ້ໃນການແກ້ເນາະ ເຮົາຕ້ອງໃຊ້ເວລາຫຼາຍໄດ໋ ແລະ ກໍຕ້ອງອີງຕາມຄວາມສາມາດຂອງເຮົາພ້ອມເນາະ ວ່າເຮົາສາມາດເກັບກຳໄລໄດ້ເທົ່າໃດຕໍ່ຮອບຕໍ່ມື້ ແລະ ເຮົາມີເວລາຫຼາຍນ້ອຍເທົ່າໃດໃນການເທຣດ ໃນການທຳກຳໄລ. ເຮົາຕ້ອງມາເບິ່ງໃນຈຸດນີ້ພ້ອມ. ຍົກຕົວຢ່າງເນາະ ຕິດລົບຢູ່ 600 ບາດນີ້ ເຮົາມີງົບມາແກ້ຢູ່ກໍຄື ຂ້ອຍຈະຂຽນໃຫ້ເລີຍ ເຮົາມີງົບຢູ່ 600 ເນາະ ເຮົາຕິດລົບຢູ່ 600 ແມ່ນບໍ່? ຕິດລົບ 600 ແລ້ວ ເຮົາໃຊ້ຕົ້ນທຶນ ຍົກຕົວຢ່າງ ເຮົາມີຕົ້ນທຶນຢູ່ 300 ຕົ້ນທຶນ 300 ເນາະ ລົບ 600 ແຕ່ຕົ້ນທຶນເຮົາມີຢູ່ 300 ຕົ້ນທຶນ ບາດນີ້ເຮົາຈະໃຊ້ເວລາເທົ່າໃດໃນການແກ້ພອດຕິດລົບ 600 ເທົ່າເຮົາຈະໃຊ້ເວລາເດືອນໜຶ່ງ ເຮົາມາຫານເລີຍ ເດືອນໜຶ່ງຫານໃຫ້ກັບ 30 600 ຫານໃຫ້ກັບ 30 600 ຫານໃຫ້ກັບ 30 ຕົກມື້ໜຶ່ງ 20 ດອນ ດ້ວຍຕົ້ນທຶນ 300 ທີ່ມີນີ້ ເຮັດໄດ້ບໍ່? ຖ້າຫາກວ່າຕົ້ນທຶນ 300 ທີ່ມີ ເຮັດໄດ້ບໍ່? ດ້ວຍການເກັບກຳໄລມື້ລະ 20 ເຮັດໄດ້ຢູ່ ນີ້ ແລ້ວບາດນີ້ນີ້ ຕົ້ນທຶນເຮົາມີຮອດ 300 ບໍ່? ຖ້າເຮົາບໍ່ຮອດ 300 ບາດນີ້ມາເບິ່ງບາດນີ້ 100 ເນາະ ເຮົາມີຕົ້ນທຶນຢູ່ 100 ຖ້າວ່າ 100 ເຮົາຢາກຈະແກ້ພອດຕິດລົບໃຫ້ໄດ້ 1 ເດືອນ 1 ເດືອນກໍຄື 600 ຫຼຽນເນາະ ເຮົາຖືກມື້ລະ 20 ຄືກັນ ມື້ລະ 20 ນີ້ ດ້ວຍຕົ້ນທຶນທີ່ມີ 600 ນີ້ ດ້ວຍຕົ້ນທຶນທີ່ມີ 100 ນີ້ ເຮົາເຮັດໄດ້ບໍ່? ເກັບມື້ລະ 20 ດອນ 100 ເກັບມື້ລະ 20 ດອນວ່າຊັ້ນ ແມ່ນ ເຮັດໄດ້ຢູ່ອາຈານ ບາດນີ້ເນາະ ຖ້າວ່າເຮົາເຮັດໄດ້ ເຮົາມາເບິ່ງວ່າເຮົາຈະເຂົ້າຕະຫຼາດຈັກຮອບເພື່ອຫຼຸດຜ່ອນຄວາມສ່ຽງລົງ. ເຮົາອາດຈະເຂົ້າຕະຫຼາດສອງຮອບຕໍ່ມື້ບໍ່? ເກັບຮອບລະ 10% ເອົາ ແບບນີ້ມັນອາດຈະຫຼຸດຜ່ອນຄວາມສ່ຽງລົງໄດ້ຫຼາຍຂຶ້ນ ແລະ ການເດີນເງິນຂອງເຮົາມັນຈະເຊຟຕົ້ນທຶນ ແລະ ກໍຈະເພີ່ມຈຳນວນອໍເດີໃນການຄູນເງິນຂອງເຮົາໃຫ້ຫຼາຍຂຶ້ນ ເພີ່ມໂອກາດໃນການແກ້ໂຕໄດ້ຫຼາຍຂຶ້ນ. ເຮົາຕ້ອງມາເບິ່ງໃນຈຸດນີ້. ເຮົາຕ້ອງວາງແຜນເລີຍເນາະວ່າ ໂອເຄ ເຮົາຕິດລົບເທົ່າໃດ ເຮົາໃຊ້ຕົ້ນທຶນເທົ່າໃດໃນການແກ້ພອດ ແລະ ເຮົາຢາກຈະແກ້ພອດໃນໄລຍະເວລານັ້ນ ເຮົາຈະໃຊ້ເວລາເທົ່າໃດ ແລ້ວເຮົາກໍເອົາຈຳນວນທີ່ພອດລົບຂອງເຮົານັ້ນມາຫານໃຫ້ຈຳນວນມື້ ຈຳນວນເວລາທີ່ເຮົາຕ້ອງການທີ່ຈະແກ້ພອດຕິດລົບໃຫ້ມັນໄດ້ ແລະ ບາດນີ້ມາອີງໃສ່ກັບຕົ້ນທຶນຂອງເຮົາວ່າເຮົາມີຕົ້ນທຶນເທົ່າໃດ ແລະ ມາເກັບ ເຮົາຄວນຈະເກັບກຳໄລເທົ່າໃດໃຫ້ມັນເໝາະສົມ. ຖ້າເຮົາມີຕົ້ນທຶນຢູ່ 100 ແມ່ນບໍ່? ເຮົາຕິດລົບຢູ່ 600 ຢາກແກ້ໃຫ້ໄດ້ພາຍໃນ 1 ອາທິດນີ້ ໂອ້ 600 ໃນ 1 ອາທິດນີ້ ຫານໃຫ້ກັບເຈັດ ຕົກມື້ໜຶ່ງ 85 ດອນ 86 ຊະ ຕີງ່າຍ 86 ແລ້ວເຮົາມີງົບຢູ່ 100 ດອນ ສະແດງວ່າໜຶ່ງມື້ນັ້ນ ພາຍໃນມື້ໜຶ່ງ ເຮົາຈະເກັບກຳໄລເກືອບມື້ລະ 100% ເຮົາເຮັດໄດ້ບໍ່? ເຮັດບໍ່ໄດ້ ຄ່ອນຂ້າງຈະສ່ຽງ ເຫັນບໍ່? ສະນັ້ນເນາະ ເຮົາຕ້ອງໄລຍະເວລານີ້ ເຮົາກໍຕ້ອງໄດ້ໃຫ້ມັນເໝາະສົມກັບຕົ້ນທຶນຂອງເຮົາ. ຖ້າເຮົາມີຕົ້ນທຶນທີ່ຫຼາຍ ຄືເຮົາມີຕົ້ນທຶນເປັນ 2000 3000 ເຮົາຈະແກ້ພອດຕິດລົບ 600 ນີ້ ອາທິດໜຶ່ງກໍເຮັດໄດ້ແທ້ ຫຼືວ່າ 3 ມື້ກໍເຮັດໄດ້ແທ້. ແຕ່ວ່າບາດນີ້ຕົ້ນທຶນເຮົາມັນນ້ອຍເດ້ ເຮົາຕ້ອງໄດ້ອາໄສໄລຍະເວລາໃຫ້ມັນຫຼາຍຂຶ້ນ ໃຫ້ມັນຫຼາຍຂຶ້ນ. ໂດຍ ຂອບໃຈອາຈານ. ໂອເຄ ໂອເຄເນາະ ຫວັງວ່າໃນຮອບນີ້ ຫຼາຍຄົນເຂົ້າຮ່ວມຢູ່ແຕ່ຕົ້ນຈົນຈົບ ກໍຖືວ່າຊົມເຊີຍເນາະ ອາດຈະໄດ້ຄວາມຮູ້ເລັກໆນ້ອຍໆ ແລ້ວກໍຂອບໃຈທຸກຄົນທີ່ຢູ່ນຳກັນມາຕັ້ງແຕ່ຕົ້ນຈົນຈົບ ຊົ່ວໂມງປາຍ. ຂ້ອຍກໍເວົ້າຈົນສຽງປ່ຽນເນາະ ຂ້ອຍກໍເວົ້າຈົນສຽງປ່ຽນລະ ກໍພະຍາຍາມທີ່ຈະອະທິບາຍໃຫ້ທຸກຄົນນັ້ນໄດ້ເຂົ້າໃຈແທ້ໆເນາະ ໃນເລື່ອງຂອງການເທຣດ ແລ້ວກໍຢາກໃຫ້ທຸກຄົນນັ້ນປ່ຽນໃນດ້ານຂອງວິທີການ ໃນເລື່ອງຂອງ mindset ໃນດ້ານຂອງການເທຣດ. ໂອເຄເນາະ ສຳລັບຮອບນີ້ ບາຍບາຍທຸກຄົນເດີ ແລ້ວພົບກັນໃໝ່ໃນໂອກາດໜ້າ ໃນຮອບຕໍ່ໄປ. ສຳລັບຮອບນີ້ກໍຖືວ່າບາຍບາຍທຸກຄົນ.